ສະບາຍດີ. ຂອບໃຈທີ່ເຂົ້າມາເບິ່ງລາຍການຂອງພວກເຮົາ. ມື້ນີ້ລາຍການຊ່ວງຊີວິດ ຫຼືວ່າ Season of Life ຈະໄດ້ພາພວກທ່ານມາຮູ້ຈັກກັບຊີວິດຊ່ວງນີ້ຂອງຄອບຄົວຄົນລາວອາເມລິກັນຄອບຄົວໜຶ່ງ ທີ່ໄດ້ມີບົດບາດອັນສຳຄັນໃນສັງຄົມຂອງຄົນລາວເຮົາຢູ່ແຖບນີ້. ໄດ້ມີຄວາມທີ່ວ່າມາກໜ້າຫຼາຍຄົນໄດ້ໃຫ້ການນັບຖື ເປັນຄອບຄົວໜຶ່ງຢູ່ເຂດລັດເທັກຊັສພາກເໜືອ. ຈະເປັນຄອບຄົວໃດ ຈະເປັນໃຜນັ້ນ ກໍຂໍເຊີນພວກທ່ານຕິດຕາມລາຍການຂອງພວກເຮົາຕໍ່ໄປເນາະ. ສະບາຍດີທ່ານ. ສະບາຍດີ ອູ່ວາວ. ອູ່ວາວ. ຂອບໃຈທີ່ໃຫ້ໂອກາດລາຍການຂອງພວກເຮົາທີ່ໄດ້ມາໃກ້ຊິດ ໃຫ້ມາຮູ້ຈັກກັບຄອບຄົວຊີວິດຊ່ວງນີ້ຂອງພວກທ່ານເນາະ. ກໍຂໍໃຫ້ທ່ານທັງສອງແນະນຳຕົວເອງເລີຍ ແລະ ກໍມີຄວາມສຳພັນກັນແບບໃດ? ຂໍສະບາຍດີ. ຂໍສະບາຍດີ. ຂໍແນະນຳຕົນເອງ ແສງຄຳ ແສງທະຈິດ ຊຶ່ງເປັນສາມີຂອງຍາແມ່ນົກນ້ອຍ ແສງທະຈິດ ຊຶ່ງໄດ້ນັ່ງຢູ່ທາງຂ້າງຂອງຂ້ານ້ອຍເອງ. ໂດຍ ຂ້ານ້ອຍຂໍສະບາຍຕື່ມອີກເທື່ອໜຶ່ງເນາະ. ຂ້ານ້ອຍນົກນ້ອຍ ແສງທະຈິດ ກະ ນະໂອກາດນີ້ ຂໍຖືໂອກາດນີ້ແນະນຳທ່ານຜູ້ຊົມເນາະ ຮູ້ຈັກສວນຜັກເລັກໆນ້ອຍໆ ປະຈຳປີ ແລະ ກະຕ້ອງເຮັດເຝົ້າບ້ານເຝົ້າເຮືອນຫັ້ນນະ. ກໍເຫັນວ່າແຕ່ລະປີຫັ້ນ ເຫັນເພິ່ນເອົາລົງເຟສບຸກຂອງເພິ່ນ ໝາກຖົ່ວຂອງເພິ່ນກໍ ໂອ້ຍ ທັງໜ່ວຍຕຸ້ຍ ໜ່ວຍຍາວ ໜ່ວຍຂາວເນາະ. ສວນຜັກຂອງເພິ່ນນີ້ເຕັມຕະຫຼອດ ປູກໜ້ອຍ ແຕ່ວ່າເປັນຫຼາຍ. ອັນນີ້ມື້ນີ້ນີ້ມີຫຍັງແດ່ ຄືວ່າເຫັນສວນຫຼາຍ? ມື້ນີ້ຫວາ ມື້ນີ້ເພີ່ມກວ່າປີຜ່ານມາ ຄືອັນຕົ້ນໄມ້ໃຫຍ່ ຊິເປັນບັກຫຸ່ງ ໝາກຂຽບ ໝາກສີດາ ແລ້ວກະເຄື່ອງທີ່ຢາກຍາກໆແດ່ ໝາກແຂ້ງ ອີ່ຫຍັງ ກະຖືວ່າຈັດສັນເຂົ້າມາໃຫ້ມີເຄື່ອງຄົວຫັ້ນນະ ເກືອບຄົບຢ່າງວ່າຊີ້ຊະ. ກະຄິດວ່າຈັ່ງຊັ້ນ. ອັນໃດສຳຄັນໆ ກະຄ່ອນຂ້າງແມ່ນຈັດສັນເຂົ້າມາມີທຸກຢ່າງ. ແຕ່ກິນແຕ່ໃຊ້ກະບໍ່ເທົ່າໃດດອກເນາະ ຢູ່ກັນສອງເຖົ້າ ແລ້ວກະກວ່ານັ້ນໄປກະເປັນຂອງຫຍິບຂອງບາຍສະບາຍ ພີ່ນ້ອງ ຜ່ານບ້ານຜ່ານເຮືອນ ໝູ່ກອງ ຍາມໄປວັດໄປວາ ກະພໍມີຫຍັງໄດ້ເກັບໄປຫຍິບໄປບາຍນຳວັດຫັ້ນນະ. ແລ້ວກະຄືແນວນີ້ແຫຼະ ສວນ ກະຫຼັງຈາກນັ້ນເນາະ ຢູ່ຂ້າງຊ້າຍມືໄປກະມີຂອງຍິບຍ່ອຍຊອຍຫອມໃສ່ກັບໝໍ້ໂລດຊະ ຫົວສີໄຄ ໃບນາງເລີດ ຫອມປ້ອມ ຮອກຊີ ບັກອຶ ຜັກຫອມປ້ອມ ນານາຕ່າງໆ ຕົ້ນໃຫຍ່ອີກ ຍັງມີໝາກຖົ່ວພູ ແລະ ໝາກແປບ ໝາກແປບສອງສີ ໝາກແປບໜຶ່ງສີຂາວ ໝາກແປບໜຶ່ງເປັນອອກສີໃຫ້ງາມ ແລະ ບັກແຂ້ງເຮົານີ້ມີຕັ້ງສອງຕົ້ນ ກະຄິດວ່າມີແຕ່ຂອງສຳຄັນໆນະ ບາງຢ່າງໄປຊື້ຕະຫຼາດກະບໍ່ໄດ້. ຂອງຄົວເຮືອນລາວທີ່ວ່າຂາດບໍ່ໄດ້ ທີ່ວ່າຢາກຈະທຳອາຫານຄົວລາວເນາະ ເພິ່ນມີຄົບທຸກຢ່າງ. ແມ່ນ. ຕົ້ນໝາກສີດານີ້ກະເຫັນວ່າເປັນໝາກຈຸ່ມຫຼາຍ ໝາກແຂ້ງກະເປັນດອກແລ້ວເນາະ. ກະຄືເພິ່ນເວົ້າຫັ້ນລະ ເພິ່ນວ່າມີສອງຄົນ ເພິ່ນຈົບກະສຽນວຽກງານແລ້ວ ປັດຈຸບັນນີ້ຫັ້ນນະ ຄອບຄົວເພິ່ນ ແລ້ວຢາກຈະຖາມວ່າ ໄດ້ຮັບໜ້າທີ່ຫຍັງບໍ່ໃນສັງຄົມ ທີ່ວ່າບໍ່ໄດ້ໄປເຮັດການເຮັດງານແລ້ວ? ກະກ່ອນຊິໄປກ້າວໄປຕົວນັ້ນເນາະ ຂໍເພີ່ມເຕີມໃນສວນຜັກນ້ອຍໆນີ້ອີກບຶດໜຶ່ງກ່ອນ. ໃນສິ່ງທີ່ບໍ່ມີຮູບພາບດຽວນີ້ດອກ ແຕ່ມີຮູບພາບປະຈຳປີມາ 9 ປີ 10 ປີມາ ໝາກຖົ່ວຖືວ່າຍາວ ຜູ້ລາງຄົນຄິດສະໜຸກປາກກະວ່າ ໂອ້ຍ ຢ່າແມ່ນ ຈັ່ງໃດກະຕ້ອງໄດ້ຂໍແນວບັກຖົ່ວງູໃຫຍ່ ບັກຖົ່ວ ຖົ່ວຍັກຊະ ມັນຍາວແມັດໜຶ່ງ ຄັນຝາກທຳອິດມັນເກີດມາ ລອງແທກເບິ່ງຕາມວ່າມີອາລົມ ມີຄວາມສຸກກັບສວນຫັ້ນນະ ຝາກກົກຝາກເຄົ້າເພິ່ນໄດ້ແມັດໜຶ່ງກັບ 5 ເຊັນ ຫຼື 95 ເຊັນ ກະໜ້າພູມໃຈຂອງເພິ່ນຢູ່. ກະຄືເປັນຄືແນວນັ້ນ ອັນສຳລັບບັກຖົ່ວນີ້ ບໍ່ຕົກຈັກປີເລີຍ ຄວາມໃຫຍ່ ອວບ ຍາວ ຫວານ ກອບ ເປັນຄືແນວນັ້ນ ກະຄືແນວນັ້ນແຫຼະ ແລ້ວກະຂັ້ນຕໍ່ໆໄປ ເດືອນຕໍ່ໆໄປ ຄ່ອຍຕິດຕາມຊົມອີກເບິ່ງວ່າ ຈະຄືບັນລະຍາຍໄວ້ແດ່ບໍ່ ຫຼືແນວໃດເນາະ. ປີຜ່ານໆມາຫັ້ນແມ່ນໄວ້ໃຈໄດ້ຢູ່ແລ້ວ. ຍັງມີຢານາງອີກແໝ. ອູ່ຫວາວຕັ້ງຄົບເລື່ອງແທ້ ໃດ໋ ແມ່ນເນາະ ແມ່ນ ຄົບ ຄົບ ແລ້ວມີຫຍັງກວ່ານັ້ນເນາະ ກະອູ່ຫວາວຢາກສຳພາດແມ່ນົກນ້ອຍແນວໃດກະເຊີນເລີຍເນາະ. ຂໍປ່ຽນສະຖານທີ່ ຝົນເລີ່ມຕົກຢູ່ທາງນອກ ກໍເລີຍພາກັນເຂົ້າມາຢູ່ໃນບ້ານ ມາໄດ້ໂອກາດມາຂໍກິນ breakfast. ມື້ນີ້ຍາພໍ່ເພິ່ນໄປ 85 degree ລຸກແຕ່ເຊົ້າໄປ ເພິ່ນວ່າເພິ່ນຈະ take care ເລື່ອງອາຫານ breakfast ວ່າຊັ້ນ ເພິ່ນວ່າມາກິນກາເຟຢູ່ພີ້ນຳກັນໂລດ. ເພິ່ນໄປ 85 degree 85 degree ນີ້ເປັນຂອງ bakery ຂອງໄຕ້ຫວັນ ທີ່ວ່າເຂົາເຈົ້າ bake ສົດທຸກມື້ ຂອງແຊບ ມັນຈະບໍ່ຫວານຫຼາຍ ຖ້າຜູ້ໃດເປັນຫ່ວງທາງດ້ານນ້ຳຕານເນາະ. ວັນນີ້ເຮົາມາເຂົ້າລາຍການຂອງພວກເຮົາເລີຍ. ໂອ້ ຟ້າຮ້ອງ ຍັງສວນເອົາໄວ້. ມາເຂົ້າລາຍການຂອງພວກເຮົາເລີຍ. ເພິ່ນໄດ້ກະສຽນວຽກງານເພິ່ນແລ້ວເນາະ ຢາກຈະມາຮູ້ວ່າຊີວິດຂອງເພິ່ນນະ ຫຼັງຈາກກະສຽນວຽກງານແລ້ວ ເພິ່ນໄດ້ຮັບໜ້າທີ່ຫຍັງບໍ່ຂອງສັງຄົມ ຫຼືວ່າຂອງແບບໃດ? ກໍຂໍເຊີນຍາພໍ່ເພິ່ນເວົ້າໄປກ່ອນແລ້ວເນາະ ແລ້ວກໍໃຫ້ຍາແມ່ເພິ່ນຕອບ. ສະບາຍດີ ຂ້ານ້ອຍ ແສງຄຳ ແສງທະຈິດ ໄດ້ຮັບເລືອກໃຫ້ເປັນປະທານອຸປະຖຳວັດລາວສິລິພຸດທະວາດ ໃນສົກ 2023 ເຖິງ 2025 ແລະ ກໍໄດ້ຮັບໜ້າທີ່ຜິດຊອບສູງໃນການບໍລິຫານວຽກງານທຸກຢ່າງ ທີ່ຈະຕ້ອງເປັນຜູ້ຕັດສິນຊີ້ຂາດໜ້າທີ່ວຽກງານ ທັງພາຍໃນ ແລະ ພາຍນອກ. ພາຍໃນກໍຄືພະສົງອົງຄະເຈົ້າ, ການເປັນຢູ່ຂອງພະພິກຂຸ ແລະ ກໍພາຍນອກກໍຄືສັງຄົມ, ກໍຄືສາສະໜາ ພຸດທະບໍລິສັດທັງຫຼາຍ ທີ່ໄດ້ມາເປັນສະມາຊິກຂອງວັດ. ເພາະສະນັ້ນຈຶ່ງວ່າໜ້າທີ່ວຽກງານອັນຊົງກຽດນີ້ກໍຂໍຮັບໃຊ້ທາງພະພຸດທະສາສະໜາ ແລະ ສັງຄົມຕໍ່ໄປ ແລະ ກໍຄືທີ່ໄດ້ຈັບເອກະສານຢູ່ນີ້ ເຮົາກຳລັງກະກຽມບຸນສົງການປີໃໝ່ຂອງວັດລາວສິລິພຸດທະວາດ ຊຶ່ງໄດ້ປະສານກັບຄະນະກຳມະການທຸກພາກສ່ວນ ໄດ້ເຊື້ອເຊີນໃຫ້ເຂົ້າມາຮ່ວມເພື່ອຈັດສະເຫຼີມສະຫຼອງງານສົງການຂອງວັດລາວ ເພື່ອໃຫ້ໄປຕາມປະເພນີທີ່ເຮົາໄດ້ຈັດໄວ້ທຸກໆປີ. ຂໍຂອບໃຈ ແລະ ກໍຈາກນີ້ໄປ ກໍຂໍໃຫ້ໄດ້ໄປພົບກັບພັນລະຍາຂອງປະທານ ກໍຄືແມ່ປະທານ ທີ່ໄດ້ນັ່ງຢູ່ທາງຂ້າງນີ້ຕໍ່ໄປ. ເຊື້ອເຊີນ. ໂອເຄ ຍາແມ່ນົກນ້ອຍນີ້ເປັນຍາແມ່ປະທານເນາະ ຄືເພິ່ນກ່າວໄປແຫຼະ ເພິ່ນມີໜ້າທີ່ຫຍັງບໍ່ ທີ່ວ່ານອກຈາກໃຫ້ຄວາມຊ່ວຍເຫຼືອສະໜັບສະໜູນທ່ານປະທານ? ຂໍໃຫ້ຍາແມ່ເພິ່ນຕອບ. ສະບາຍດີ. ສະເພາະຍາແມ່ນົກນ້ອຍນີ້ ໜ້າທີ່ຄ່ອນຂ້າງຈະ ຄັນແມ່ນທຽບຢູ່ບ້ານຢູ່ເຮືອນ ກໍແມ່ນແມ່ບ້ານການເຮືອນເຕັມວ່າຊັ້ນຊະ ຊິເບິ່ງຈັດສັນດີຮ້າຍຂອງເຮືອນຟືນ ເຮືອນຄົວ ເຮືອນໄຟ ອາຫານການກິນ ຍາມຊິມີແຂກມີຄົນມາ ດີຮ້າຍແນວໃດ ແລ້ວກໍຕ້ອງຮ້ອງໝູ່ຜູ້ຍິງຄືກັນມາ ປຶກສາກັນ ໂອ້ລົມກັນ ເພື່ອກະກຽມຮັບຕ້ອນອັນນີ້ອັນນັ້ນ ບໍ່ໃຫ້ມັນຂາດຕົກບົກຜ່ອງ. ກະແມ່ນ ກະເພິ່ນເປັນປະທານ ຂ້ານ້ອຍກະບໍ່ແມ່ນຕຳແໜ່ງປະທານ ກະເກືອບເຕັມໄປຄືກັນ ເພາະວ່າໄດ້ຊ່ອຍກັນຫຼາຍໆຢ່າງ. ຄັນຄືເພິ່ນຄິດເອົາຄົນດຽວ ມັນກະບໍ່ຜ່ານກະມີ ມັນລົ້ນມື. ກະສຳພັດບັງເອີນທີ່ວ່າປະທານເລືອກມາເທື່ອນີ້ ຄັ້ງນີ້ ຮູ້ສຶກວ່າຄົນກະບໍ່ຫຼາຍປານໃດເນາະ ແບບວ່າທີມວຽກນຳກັນກະບໍ່ຫຼາຍປານໃດ ຄັນກະຂໍເວົ້າຕາມເນື້ອຜ້າວ່າຊັ້ນເນາະ. ກະສ່ວນຫຼາຍມັນກະຈະຕົກເປັນ ປະທານ, ຮອງປະທານ ແລ້ວກະການເງິນການຄັງ ການແບັງ ສອງສາມຄົນແມ່ນຫຍັງຫັ້ນ ແລ້ວກະຄົນຫຼາຍໆຄົນໄປ ເພິ່ນກະຊິຍາກວຽກຍາກງານຕິ ກະແຕກກະຈາຍກະຈາຍໄປ. ຄົນລຸ້ນເກົ່າເພິ່ນກະຜ່ານໄປ ແລ້ວກະຜູ້ບໍ່ສົນໃຈເພິ່ນກະມີ ແລະຜູ້ທີ່ສົນໃຈ ຂໍອະນຸໂມທະນາສາທຸບຸນນຳກັນຫຼາຍໆເດີ ຜູ້ທີ່ວ່າເປັນຄົນເກົ່າຄົນແກ່ໄປ ກະຍັງມີຈິດໃຈກັບຄືນມາ ມີຫຍັງມາເຮັດມາທຳຊ່ອຍ ຄິດວ່າ ເນັ້ນໆ ກໍບໍ່ແມ່ນຊ່ອຍປະທານ ຫຼືຫຍັງປະທານດອກ ຊ່ອຍວັດເພິ່ນ ວັດນັ້ນມັນກໍໃຫຍ່ຫຼາຍຫັ້ນນະ ໃຫຍ່ຫຼາຍ ພາລະກິດຫຼາຍ. ຄິດຊະວ່າຢູ່ໃນວົງການການເປັນປະທານ ເລືອກປະທານບໍ ຫຼືຢູ່ໃນຫັ້ນ ຈະຕ້ອງມີທີ່ປຶກສາ ມີ ເລຂາ ມີທີ່ປຶກສາ ມີເລຂາ ມີກອງອຳນວຍການ ມີຫຍັງ ກໍພະນັກງານໄປແທບຊິບໍ່ຖ້ວນ ການເງິນ ການຄັງ ການຫຍັງ ແມ້ແຕ່ຫຍັງໜ້ອຍໆໜຶ່ງ ຂາວສະອາດ ຄືຜ້າຂາວແທ້ໆເລີຍ. ການຄັງສອງສາມຄົນ ແມ້ແຕ່ຊິເລີ່ມແຕ່ດອນໜຶ່ງ ຮັບຮູ້ກັນຄົບຄົນ ແລ້ວແມ່ນຫຍັງລົງໄປກໍແມ່ນລຸລ່ວງທາງປະທານ ທາງຍາແມ່ປະທານ ຖືວ່າ ຄິດວ່າສະອາດ ສະອາດຫຼາຍ ເພາະວ່າມັນຕ້ອງບໍລິຫານວຽກກັນ ບາລານກັນສຸດໆເລີຍ. ບໍ່ມີຜູ້ໃດເຮັດຫຍັງເອົາເອງໄດ້ ບໍ່ມີ. ເພາະສະນັ້ນ ຍາແມ່ປະທານນີ້ ບຸນວັດລະຊິເຂົ້າມາຮອດເນາະ ກະເຫັນວ່າມັນບຸນໃຫຍ່ແດ່. ອັນນີ້ເປັນແນວຄິດສ່ວນໂຕດອກ ກະບໍ່ມີໃຜແຕ່ງ. ຂ້າພະເຈົ້າເອງ ຖານະເປັນພັນລະຍາຂອງທີ່ເພິ່ນເປັນປະທານ ກະຄິດເປັນສ່ວນໂຕ. ບຸນມັນໃຫຍ່ ແລ້ວກະຖືວ່າເປັນຜູ້ຢາກເນັ້ນໜັກທາງຮັກສາຄວາມດີ ຄວາມຊອບ ຮັກສາບົດບາດໜ້າຕາຫັ້ນແຫຼະ. ຈັ່ງຄ່ອຍວ່າ ຂໍອະນຸຍາດ ອີຫຍັງຄັ້ງໃດຍາມໃດມັກຢາກໃຊ້ຂອງໂຕເອງແດ່ຫັ້ນນະ. ຄືບຸນຊິມາທີ່ໄດ້ບອກອູ່ວາວໄປຫັ້ນນະ ເຊີນພີ່ເຊີນນ້ອງມາກັນທຸກຖ້ວນໜ້າ ມາຮ່ວມມ່ວນຮ່ວມຊື່ນ ບໍ່ໃຫ້ລະຄາຍເຄືອງນຳວ່າ ທັງຄົນເນາະ ກະຜູ້ເປັນອັນນັ້ນອັນນີ້ສຳຄັນໃນອາຫານການກິນ ກະຢາກຍາກໃຈ ບໍ່ຢາກໄປເລາະຊື້ກິນໂລໆເລໆ. ຍາແມ່ປະທານນີ້ລະຕັ້ງເພິ່ນເຮັດ ໃຊ້ທຶນໂຕເອງ ແຮງໂຕເອງ ແຮງງານໂຕເອງ ສາມຊະສີ່ຢ່າງ ຫ້າຢ່າງ ໄປສະຕັອກໄວ້ກະວ່າແມ່ນ. ໃຜມາ ແຂກຄົນມາຕ່າງຫາກ ຫຼືວ່າທາງໃກ້ທາງໄກ ທາງຟອດເວີດນຳທີມຟ້ອນມາ ມີຫຍັງຫັ້ນກະຖືວ່າຮັບມືໄດ້ ຮັບຕ້ອນໄດ້. ແຕ່ທາງວັດເພິ່ນກະຫາກມີຢູ່ກະບໍ່ວ່າ ມັນກະເລື່ອງຂອງທາງວັດ ທາງວັດຮັບຕ້ອນ ຮັບຜິດຊອບຫຍັງ ກະຄືວ່າລະເນາະ ທາງວັດທາງວາ ຊິໃຫ້ວ່າມັນລົ້ນສະປີດໄປໂລດ ຄືຈັ່ງຫ້າງຫາໄວ້ ກະຕ້ອງເປັນໄປບໍ່ໄດ້ເນາະ. ເພາະສະນັ້ນກະເລີຍໄດ້ວ່າຂໍອະນຸຍາດເປັນເລື່ອງນີ້ເປັນສ່ວນໂຕເພີ່ມເຕີມຂຶ້ນມາ ເຖິງແມ່ນສະໄໝໃດບໍ່ເຄີຍຜ່ານມາ ບໍ່ເຄີຍມີ ກະຂໍອະນຸຍາດນຳຫຼາຍໆ. ອັນນີ້ມັນເປັນຄືເລື່ອງສ່ວນໂຕຂອງຫົວໃຈເດີ ອູ່ວາວເດີ. ຈັກໜ້ອຍຊິວ່າແປກຫັ້ນນະ ແປກກະແປກດີດອກເນາະ ວ່າຊັ້ນຊະ. ແລ້ວຕ້ອງເປັນ ມີຈິດໃຈໄປຊ່ອຍ ໄປອີຫຍັງ ຮົບຮັບວຽກຊ່ອຍກັບເພິ່ນ ທັງແລ່ນເບິ່ງຫຼານ. ຄັນຖ້າບໍ່ມີຫຼານນີ້ ຄິດວ່າຊິເປັນປາຕັງໂກກັບເພິ່ນ ກັບປະທານເພິ່ນຫັ້ນນະ. ຫຼານລູກຊາຍເນາະ ດຣ ແອນດີ້ ເພິ່ນກະມີວຽກງານຂອງເພິ່ນ ແລ້ວຫາແນວນີ້ຫັ້ນກະຍາກຫຼາຍ ແລ້ວມີຄວາມຈຳເປັນ ທິດໜຶ່ງຫາໄດ້ແຕ່ສອງມື້ ຢາກໄດ້ຫ້າກະບໍ່ໄດ້ ສອງຫຼືສາມມື້ ຂໍດຶງແມ່ໄປ. ລູກເວົ້າກະບໍ່ເຄີຍເວົ້າເຕັມປາກຈັກເທື່ອດອກວ່າ ເວົ້າຄ່ອຍໆ ເວົ້າອ້ອມໆໄປ ກະຜູ້ເປັນແມ່ກະເຫັນໃຈລູກ ກະເລີຍວ່າ ຫາບໍ່ໄດ້ ບໍ່ຍາກໃຈຫຼາຍ ມື້ໃດລະຫັ້ນ ແມ່ໄປແທນໃຫ້ ແມ່ໄປແທນໃຫ້ລູກ ບໍ່ຕ້ອງເກງໃຈກັບແມ່ຫຼາຍ ເພາະວ່າລູກມີນິໄສເກງໃຈພໍ່ແມ່. ແລ້ວກະເປັນຄືແນວນັ້ນ ວ່າງບໍ່ໄດ້ເອົາຫຼານ ແມ່ນໄປທາງວັດ ວ່າງໄປເອົາຫຼານກັບຄືນມາ ມາຊ່າງຫາຂອງຢູ່ຂອງກິນ ທີ່ອູ່ວາວເຫັນຕະຫຼອດຫັ້ນນະ ບໍ່ໄດ້ຢູ່ລ້າເດ້ຫັ້ນ ໄປຫາຫຼານ ເລີກຈາກຫຼານມາ 5 ໂມງ ຕໍ່ເລື່ອງ ຈັ່ງຊັ້ນຫັ້ນນະ. ເຖິງວ່າເຖິງກະສຽນແລ້ວ ເພິ່ນກໍບໍ່ໄດ້ຢູ່ລ້າເນາະ ວຽກຂອງເພິ່ນທີ່ວ່າເປັນເມຍປະທານ ກໍບໍ່ແມ່ນທີ່ວ່າເມຍປະທານຊື່ໆ ໜ້າທີ່ຮັບຜິດຊອບຂອງເພິ່ນກໍສູງ ວຽກສ່ວນຕົວ ວຽກຄອບຄົວຂອງເພິ່ນກໍຫຼາຍ ເວລາວ່າງເພິ່ນກໍຄ້ຳວັດອີກຄືກັນ ເລື່ອງການເພນເນາະ. ອັນນີ້ ວັນອັງຄານ ວັນອັງຄານເພິ່ນໄປ. ຢາກຈະຖາມວ່າກ່ອນຈະໄດ້ຖືກເລືອກຕັ້ງມາເປັນປະທານຜູ້ທີ່ອຸປະຖຳວັດລາວ ຄືວັດສິລິພຸດທະວາດ ຢູ່ເມືອງຣັອກວອລ ລັດເທັກຊັສນີ້ ທ່ານທັງສອງໄດ້ທຳໜ້າທີ່ອັນອື່ນບໍ່ ດ້ານທີ່ວ່າວັດວາ ກ່ອນຈະເປັນປະທານ ຫຼືວ່າອົງການ ຫຼືວ່າສະມາຄົມຫຍັງອື່ນທີ່ວ່າພວກທ່ານທຳມາ ກ່ອນທີ່ວ່າຈະໄດ້ເລືອກຕັ້ງມາເປັນປະທານອຸປະຖຳວັດ? ອັນນີ້ເຊີນທ່ານສາມີເພິ່ນຊະເນາະ ບັນລະຍາຍຕໍ່ເລື່ອງ. ຂ້ານ້ອຍຂໍກ່າວສະບາຍດີ. ກ່ອນຈະໄດ້ຮັບເລືອກຕັ້ງໃຫ້ມາເປັນປະທານອຸປະຖຳວັດລາວສິລິພຸດທະວາດ ຣັອກວອລ ເທັກຊັສ ກໍມີໜ້າທີ່ຮັບຜິດຊອບກ່ຽວກັບດ້ານສັງຄົມ ຄືຮ່ວມເຂົ້າຢູ່ໃນຄະນະກຳມະການສະມາຄົມຕ່າງໆ ທີ່ໄດ້ເປັນສະມາຊິກຂອງສະມາຄົມ ກໍໜຶ່ງ ສະມາຄົມສະຕີລາວ ດາລັດ ຟອດເວີດ, ສອງ ກ່ຽວກັບອົງການຜູ້ສູງອາຍຸ ແລະກະຊ່ວຍສັງຄົມໄປ ກໍຄືເປັນພິທີກອນອາວຸໂສ ເດີນຕະຫຼອດຊ່ວຍສັງຄົມ. ໜຶ່ງ ແມ່ນລູກຫຼານທີ່ຈະແຕ່ງງານ ຈະຕ້ອງໄດ້ໄປຮ່ວມເປັນສິລິມົງຄຸນ ສູດຂວັນໃຫ້ກັບລູກຫຼານ. ສອງ ຍາດຕິພີ່ນ້ອງພໍ່ແມ່ຂອງແຕ່ລະສັງຄົມໄດ້ລົ້ມຫາຍຕາຍຈາກໄປ ກໍໄດ້ໄປຊ່ວຍທຳພິທີຊາປະນະກິດສົບໃຫ້ ຢ່າງໜ້ອຍກໍຕ້ອງແມ່ນຫົກຫຼືເຈັດມື້ ຈະຕ້ອງໄດ້ໄປທຸກມື້ ເພື່ອຊ່ວຍສັງຄົມ ເພື່ອໃຫ້ສັງຄົມທັງຫຼາຍໄດ້ຮັບຮູ້ ແລະ ສັງຄົມທັງຫຼາຍທີ່ໄດ້ເຂົ້າໃຈໃນການເຜີຍແຜ່ພະພຸດທະສາສະໜາ ເພື່ອເປັນຕົວຢ່າງໃຫ້ກັບສັງຄົມ ຄືແນວນັ້ນ. ກໍຂໍຂອບໃຈ. ຍາແມ່ນົກນ້ອຍມີຫຍັງເພີ່ມເຕີມບໍ່ ກ່ອນວ່າຊິໄດ້ມາເປັນຍາແມ່ປະທານວັດ ອຸປະຖຳວັດ ກ່ອນໜ້ານີ້ມີໜ້າທີ່ສັງຄົມຫຍັງອັນອື່ນບໍ່? ກໍຖືວ່າກ່ອນຈະມາເປັນ ຖືກເລືອກຕັ້ງເປັນປະທານເນາະ ກໍຄົງຊິເພາະທັງສອງສາມີພັນລະຍາຊ່ວຍສັງຄົມຫຼາຍອັນຫຼາຍຢ່າງ ແລ້ວກໍຕິດວັດຫັ້ນລະໄປ. ຖືວ່າວັດແຫ່ງນີ້ຕັ້ງແຕ່ລິເລີ່ມສ້າງວັດ ຍັງເປັນຫຼັງເຮືອນຢູ່ ໄດ້ເລີ່ມຖອກຫີນຖອກຊາຍ ຮູ້ຈັກລົດ ຮູ້ຈັກອັນ ຈົນເຖິງກັບຄວາມສຳເລັດ ໄດ້ເຖິງກັບທີ່ລຽບຮ້ອຍ. ໃຜຊິທານຫຍັງທານຫຍັງ ເລືອກເອົາແບບໃດ ຍອດຊໍຟ້າປະຕູຫຍັງແບບໃດ ຈົນເຖິງ ນະໂອກາດນີ້ເປັນທີ່ສຳເລັດມາ ບໍ່ເຄີຍໄດ້ຫ່າງຈາກວັດ ບໍ່ເຄີຍໄດ້ຫ່າງຈາກວັດຈັກເທື່ອເລີຍ. ພ້ອມໜ້າພ້ອມຕາກັນເບິດ ສອງສາມີພັນລະຍາໄປກັນ ກໍຖືວ່າເປັນຄອບຄົວໜຶ່ງທີ່ຊ່ອຍສັງຄົມ. ຄັນເວົ້າກໍຄືຊິເຂົ້າຂ້າງຕົວເອງ ວ່າຊ່ອຍສັງຄົມໄດ້ດີພໍສົມຄວນ. ຢູ່ໃນວັດເພິ່ນກໍຕ້ອງເປັນພິທີກອນທາງສາສະໜາ ທາງສູ່ເຂົ້າສູ່ຂວັນໃຫ້ຍາມບຸນເພິ່ນ ຍາມໃຜເຮັດຫຍັງເຮັດຫຍັງເລື່ອງຂອງວັດ ແມ້ແຕ່ໃຜຈະໄປເຮັດຫຍັງກໍແມ່ນ ຖືວ່າເພິ່ນເປັນໂຄສົກປະຈຳຫັ້ນກໍໄດ້ ຫຼືວ່າເປັນພິທີກອນປະຈຳທາງສາສະໜາ. ແລ້ວກໍກວ່ານັ້ນ ທາງໃຜຖືກເສຍຊີວິດຢູ່ໃສແນວໃດ ເພິ່ນມົນຄູບາໄປ ຄູບານັ້ນກໍໄດ້ເຊີດເຊີນເພິ່ນຕໍ່ອີກ ຕິດຕາມໄປເຮັດໄປທຳ ກໍຖືວ່າມີ ຫຼາຍອັນຫຼາຍຢ່າງທີ່ມີນ້ຳໃຈເສຍສະຫຼະທາງສັງຄົມກໍວ່າແມ່ນເນາະ ເພາະວ່າຕິດຕາມຢູ່ກັບວັດກັບວາຕະຫຼອດ ມີແຕ່ບໍ່ໄດ້ຕິດປະຈຳ ຜ່ານໆມາເປັນສິ່ງທີ່ເກືອບຊິແພ້ອົກແພ້ໃຈຄົນໄປພຸ້ນລະວ່າ ໂອ້ ເມຍປະທານນັ້ນ ບໍ່ໄດ້ໄປກົ້ມກໍກົ້ມກອຍຢູ່ນຳເຮືອນຄົວເຮືອນໄຟ ອັນນີ້ກໍຖືວ່າຂ້ານ້ອຍຂໍສະເຫຼີຍເລີຍເນາະ ຄົນແຕ່ລະຄົນຕ່າງກັນ ຕ່າງທີ່ເກີດ ແຕ່ລະຊີວິດ ບຸກຄະລິກທ່າທີກໍບໍ່ຄືກັນ ວິຊາຫາກິນບໍ່ຄືກັນ ຂ້ານ້ອຍ ແມ້ແຕ່ເຫດການຄົນແຕກມາຢູ່ພີ້ ຈຳນວນ 100 ສ່ວນເກີນ ແມ່ນທຸກຄົນໄປເຮັດການເນາະ ໄປເຮັດການ ຂ້ານ້ອຍຖືວ່າກໍບໍ່ແມ່ນດີດອກ ພອນສະຫວັນບໍ່ມີສຳລັບການເຮັດການ ກໍມາຢູ່ກໍເລີຍໄດ້ເຮັດຊີມລົດຊາດນຳເພິ່ນແຕ່ 4 ປີມາທຳອິດເທົ່ານັ້ນ ກາຍກວ່ານັ້ນກໍຕ້ອງໄປຫາຢູ່ຫາກິນຊ່ອຍຄອບຊ່ອຍຄົວ ເປັນແມ່ຄ້າແມ່ຂາຍ ບິນພຸ້ນບິນພີ້ ແລ້ວກໍເລີຍບໍ່ໄດ້ເປັນຄົນໜຶ່ງ ບໍ່ໄດ້ມາກົ້ມກໍກົ້ມກອຍນຳເຮືອນຄົວວັດ ແລ້ວກໍບໍ່ໄປເຮັດຫຍັງອີກ ແມ້ຕັ້ງແຕ່ຫຍັງ ບໍ່ກົ້ມກໍກົ້ມກອຍລະ ແມ້ແຕ່ກິນແຕ່ຢາກກໍບໍ່ມັກໄປຢືນສຸງສິງຢູ່ຫັ້ນ ແຕ່ວ່າທານນີ້ ບໍ່ມີເທື່ອໃດໄດ້ລືມໄປທານ ແລະ ບໍ່ມີເທື່ອໃດໄດ້ວ່າໃຜຊິລືມເຊີນ ຖືວ່າກໍເປັນຜູ້ນ້ອຍຕ່ອຍໜັກຢູ່ພໍສົມຄວນ ແຕ່ວ່າຊິບົກຜ່ອງແກ່ບັນດາໝູ່ກອງບ້ານເມືອງ ຄົນບາງຄົນຢູ່ກັບບ້ານ ແມ່ນມາວົນນຳ ແຕ່ວ່າບໍ່ກົ້ມກໍກົ້ມກອຍນຳວັດ ແລ້ວກໍຂ້ານ້ອຍກໍເລີຍໃຊ້ຄວາມສາມາດ ຫຼື ຄວາມສະຫຼາດ ຄວາມສາມາດເນາະ ເປັນຕົວແທນ ຄົບເລື່ອງໄດ້ຢູ່ໄດ໋ລະ ຜູ້ບ່າວ ຄົບເລື່ອງໄດ້ ຫຼາຍຄົນເຫັນ ນອກຈາກຄົນບາງຄົນໄປແລ້ວ ກໍມີຄະແນນນິຍົມບໍ ຫຼື ສຽງຊົມກໍມີຫຼາຍຢູ່ວ່າ ໂອ້ ປະທານເທື່ອນີ້ ເມຍປະທານ ສົມເພິ່ນແຕ່ງເນື້ອແຕ່ງໂຕ ເອັກສະເປີດຂອງເພິ່ນຮອບດ້ານຢູ່ເນາະ ອັນເພິ່ນບໍ່ເຮັດດ້ວຍມືຂອງເພິ່ນ ກໍຄ້າຍຄືມີເຈົ້ານາຍບາງບ່ອນເນາະ ເພິ່ນເປັນເຈົ້ານາຍແລ້ວເພິ່ນຮອດບໍ່ເຮັດຫຍັງ ແຕ່ວ່າມີຕົວແທນຫັ້ນນະ ຈັ່ງຊັ້ນ ແລ້ວກໍຖືວ່າຂ້ານ້ອຍກໍໄດ້ຮັບຜິດຊອບ ເປັນຄືແນວນັ້ນຫັ້ນແຫຼະ ຍາມຊິມີບຸນມີຫຍັງຈັ່ງຊີ້ ຂ້ານ້ອຍກໍເປັນວຽກໜັກໆ ບໍລິຫານເລື່ອງການຕົກແຕ່ງຄວາມງາມໃນວັດ ຊິເປັນດອກໄມ້ ດອກໄມ້ແບບໃດກໍຢ່າ ລວມດອກໄມ້ສົດ ແມ່ນຢູ່ກັບຂ້ານ້ອຍທັງເບິດ ອາຫານການກິນ ຮັບແຂກຮັບຄົນ ສ່າຍພິກຄີງມາຮັບແຂກຮັບຄົນ ໃຫ້ຮອຍຍິ້ມກັບແຂກຄົນທີ່ຍ່າງເຂົ້າວັດເຂົ້າວາ ແລ້ວກໍມາທັກທາຍສະບາຍດີ ຂໍໂທດ ແລະ ຂອບໃຈ ຫັ້ນແມ່ນຂ້ານ້ອຍທ່ອງໄດ້ ອັນນີ້ເປັນນິໄສສ່ວນໂຕ ຄັນແມ່ນເສຍກໍຊິເສຍວ່າ ບໍ່ໄດ້ໄປເຮັດໜ້າບຶ້ງໜ້າຕຶງໃສ່ຄົນ ບໍ່ ຫຼືວ່າບໍ່ໄດ້ໄປເຮັດໃຈຮ້າຍໃສ່ຄົນຫັ້ນເທົ່ານັ້ນ ກັບຜູ້ທີ່ເພິ່ນບໍ່ຍິ້ມບໍ່ຫົວກໍຍັງ ກໍມີຄວາມຜິດອົກພານໃຈກັນໄປກໍໄດ້ຢູ່ ແຕ່ກໍບໍ່ເປັນຫຍັງ ແຄ່ນັ້ນເລື່ອງນ້ອຍໆ ແປວ່າເທົ່ານັ້ນບໍ່ເປັນຫຍັງ ເຈີເພິ່ນເນາະ ບຸນວັດປີໃໝ່ກໍຖາມສະບາຍເພິ່ນເນາະ ອັນນີ້ແມ່ນ ໃຫ້ ຂໍອະນຸຍາດ ຫຼືວ່າແນະນຳໃຫ້ທັກທາຍສະບາຍກ່ອນ ຈັ່ງຄ່ອຍຈະໄດ້ຮູ້ຈັກໄດ້ຫັ້ນນະ ວ່າແມ່ນມາໃນນາມອົງການບໍ ຫຼືວ່າຄົນທີ່ສະໜິດ ອູ່ບ່າວຫັ້ນນະ ວ່າຊັ້ນຊະເນາະ ທີ່ວ່າໄດ້ເບິ່ງລາຍການ ນີ້ ໄດ້ເບິ່ງລາຍການ ນັ້ນແຫຼະ ກໍໄດ້ບອກໃຫ້ເພິ່ນຮູ້ໄດ້ວ່າໄດ້ເບິ່ງລາຍການຂອງເພິ່ນ ແລ້ວກໍມາວັດວາກໍໃຫ້ເພິ່ນຮູ້ຈັກເນາະ ກໍເພິ່ນກໍໄດ້ຈັດອາຫານການກິນໄວ້ລໍຖ້າຮັບແຂກຢູ່ແລ້ວເນາະ ວັນເສົາ. ບັດນີ້ກ່ອນທີ່ວ່າຈະກະສຽນ ເລື່ອງວຽກງານ ໄດ້ທຳອາຊີບຫຍັງ ຍາແມ່ປະທານນີ້ເພິ່ນກໍໄດ້ບອກໄປແລ້ວເນາະ ວ່າເພິ່ນໄດ້ທຳງານຫັ້ນມີແຕ່ 4 ປີ ຈາກນັ້ນເພິ່ນກໍມາໃຊ້ຊີວິດແບບຄ້າຂາຍ ເພາະວ່າເພິ່ນມາ ເພິ່ນມີຫຼາຍອັນໃຫ້ເພິ່ນຕອບ ແລ້ວກໍສຳລັບຍາພໍ່ປະທານຫັ້ນ ເພິ່ນປະກອບອາຊີບຫຍັງທີ່ວ່າກ່ອນຈະກະສຽນ? ຂ້ານ້ອຍ ແສງຄຳ ແສງທະຈິດ ຂໍກ່າວສະບາຍດີ. ກ່ອນກະສຽນ ທຸກຄົນກໍຄົງຈະຮູ້ແລ້ວວ່າ ຄົນລາວເຮົາທີ່ອົບພະຍົບມາຢູ່ໃນປະເທດທີສາມ ທຸກຄົນມາຮອດໃນທີ່ນີ້ກໍຕ້ອງໄດ້ດີ້ນຮົນໄປຫາທຳງານ ເພື່ອຄອບຄົວ ທີ່ວ່າລູກ ລູກຍັງນ້ອຍ ທີ່ວ່າກ່ອນໜ້ານີ້ກະ ຂ້ານ້ອຍເອງກະໄດ້ໄປເຮັດຢູ່ໃນໂຮງງານເອເລັກໂທຣນິກ ກະໄດ້ທຳງານຢູ່ໃນຫັ້ນເຖິງ 14 ປີ ຈົນກວ່າຈະກະສຽນ. ນອກຈາກນັ້ນ ວຽກງານ 8 ຊົ່ວໂມງຂອງເອເລັກໂທຣນິກ ກະເຫັນວ່າພວກເຮົາເປັນຜູ້ທີ່ບໍ່ມີ experience ທີ່ມາໃຊ້ຢູ່ໃນປະເທດອາເມລິກາ ຈຳເປັນຈະຕ້ອງໄດ້ໄປຊອກງານເພື່ອເສີມອາຊີບຕື່ມເພື່ອຄອບຄົວ. ສະນັ້ນຈຶ່ງເອີ້ນໄດ້ວ່າ ຂ້ານ້ອຍເອງ ແລະກະພັນລະຍາ ກະໄດ້ສູ້ຊົນເອົາຊີວິດເປັນເດີມພັນ ເພື່ອເຮັດໃຫ້ຄອບຄົວ ລູກເຕົ້າໃຫ້ໄດ້ມີການສຶກສາຮ່ຳຮຽນ. ກໍສາມາດເວົ້າໄດ້ວ່າມາຮອດດຽວນີ້ ລູກສົ່ງເສີມຊຸກຍູ້ອຸ້ມຊູໃຫ້ຄວາມຮັກ ແລະກະສົ່ງເສີມໃຫ້ເຂົາເຈົ້າ ຈົນລູກຊາຍສາມາດຮຽນຈົບມະຫາວິທະຍາໄລແພດສາດ ຈົນເວົ້າໄດ້ວ່າເປັນຮອດດັອກເຕີ ແລະກະລູກສາວເອງກໍຕ້ອງຈົບ Bachelor ກ່ຽວກັບນັກວິຊາການໃຫ້ການປຶກສາຫາລື. ສະນັ້ນ ຂ້ານ້ອຍເອງກະຕໍ່ໄປກະຢາກໃຫ້ພັນລະຍາຫັ້ນເພິ່ນໄດ້ກ່າວຕື່ມອີກ ໃນສິ່ງທີ່ສຳຄັນຕໍ່ໄປ. ທີ່ວ່າເພິ່ນກະໃຫ້ເວົ້າໄປເລັກນ້ອຍແລ້ວເນາະວ່າ ເພິ່ນປະກອບອາຊີບຄ້າຂາຍ ແລ້ວກະເຮັດຮ້ານອາຫານ. ຢາກໃຫ້ເພິ່ນບັນລະຍາຍເນາະ ວ່າວຽກງານຂອງເພິ່ນມີຫຍັງແດ່? ໂອ້ ບັນລະຍາຍເລື່ອງອາຊີບຂອງພັນລະຍາຊະເນາະ. ອາຊີບທີ່ວ່າຫາລາຍໄດ້ ມາສ້າງຊີບ ມາຊ່ວຍຄອບຄົວ. ຖ້າຊິເວົ້າແລ້ວກະ ອາຊີບຂອງພັນລະຍາ ຫຼືວ່າແມ່ນົກນ້ອຍ ກໍບໍ່ໜ້າຕື່ນເຕັ້ນເທົ່າໃດດອກ ເພາະວ່າມັນບໍ່ເປັນຕົນເປັນໂຕ ບໍ່ເປັນຮ້ານເປັນຫໍ ບໍ່ເປັນຕົນເປັນໂຕ ຄ່ອນຂ້າງ ໃຫ້ເວົ້າຄວາມຈິງເບີດວ່າ ມັນຈິງເນາະ ຄ່ອນຂ້າງຄືຂີ່ຍົນປີລະສອງເທື່ອສາມເທື່ອ ຕ້ອງໄດ້ຂີ່ປະຈຳປີເລີຍ. ອັນນີ້ແມ່ນຊ່ວງຊີວິດເນາະ ເຮົາຢາກຈະມາເຈາະຈົງວ່າຊີວິດຂອງທ່ານມາເປັນມາແບບໃດ ກໍເວົ້າ ກໍດີຄືກັນ ເພາະວ່າເປັນຫຍັງ ຈັກໜ້ອຍຜູ້ບ່າວຊິວ່າ ຍັງຄາໃຈຢູ່ ເຫັນນັ້ນ ອັນ ຍາແມ່ນົກນ້ອຍ ຍາເອື້ອຍນົກນ້ອຍຊະ ເຫັນມາ 30-40 ປີ ຄືວ່າມີຊວດຊົງເປັນຄົນແຕ່ງເນື້ອແຕ່ງຕົວໜ້າຕາດີທຸກຄັ້ງທຸກຄາວ ລະຄືບໍ່ເຫັນໄປການໃສນຳໃຜນະ ວ່າຊັ້ນຊະເນາະ. ສົງໄສກໍແຕ່ບໍ່ກ້າຖາມ ເຫັນ ກະໃຫ້ຜູ້ຊົມເພິ່ນໃຫ້ຮູ້ກັນໂລດວ່າຢູ່ແຫ່ງຫົນໃດ ວ່າເພິ່ນເປັນໃຜມາຈາກໃສເນາະ ກໍໃຫ້ເລົ່າບອກໄປເລີຍ. ກໍຊິຂໍອະນຸຍາດເນາະ ອະນຸຍາດເລົ່າເບື້ອງໜ້າເບື້ອງຫຼັງອະດີດໃຫ້ຟັງຈັກເລັກຈັກໜ້ອຍເນາະ ທີ່ມາທີ່ໄປເປັນຫຍັງ ຄັນຢູ່ນີ້ກໍຈົນວ່າຄິດສົງໄສ ຜູ້ສົງໄສກໍມີ ຜູ້ບ່າວກໍສົງໄສຄືກັນ ບໍ່ເຫັນໄປເຮັດວຽກນຳໃຜ ບໍ່ໄປລາໄປການ ຈະເຮັດແຕ່ 4 ປີ ເປັນຫຍັງໃຊ້ຊີວິດດີວັນດີຄືນຄືແບບນີ້ໄດ້? ມັນກໍຄ້າຍຄືຊີວິດຕົ້ນສະບັບຊະເນາະ ເອົາມາຕອນເລີ່ມຕັ້ງຕົ້ນຊີວິດຊະ ຕັ້ງຕົ້ນຊີວິດກະ ຂ້ານ້ອຍເອງຫັ້ນເປັນຄົນໄທບ້ານ ໄທວຽງຈັນ ບ້ານຫ້ອມ ພໍ່ແມ່ມີລູກນຳກັນຫົກຄົນ ຊາຍສາມ ຍິງສາມ ຂ້ານ້ອຍເອງເປັນນ້ອງນ້ອຍໝູ່ ເປັນລູກຫຼ້າເພິ່ນ ແລະ 26 ປີ ມີຊີວິດແຕ່ງງານ ແຕ່ງງານໃນອາຍຸ 26 ປີ ຮູ້ສຶກວ່າໃນປີນັ້ນເລີ່ມມີແລ້ວ ມີພະຍານຮັກເກີດຂຶ້ນແລ້ວ ມີຊ່ວງວ່າງຢູ່ 4 ເດືອນ ມີພະຍານຮັກເກີດຂຶ້ນ ຊົ່ວການເວລາໄດ້ຄອດລູກຊະ ໄດ້ອອກລູກຊະ ອັນນັ້ນເອີ້ນວ່າໃຊ້ຊີວິດແຕ່ງງານແລ້ວດົນປານໃດ ແຕ່ງງານແລ້ວແມ່ນປີກັບ 3 ເດືອນ ມີລູກນ້ອຍຄົນໜຶ່ງເກີດຂຶ້ນມາ. ໃນເວລາແຕ່ງງານແລ້ວ ເຄີຍໃຊ້ຊີວິດຢູ່ໃນວ່າແຕ່ງງານແລ້ວຕ້ອງຢູ່ ຊື່ໆ 2 ອາທິດ. ຫຼັງຈາກນັ້ນມາ ໄດ້ມີຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ ຜູ້ທີ່ຂ້ານ້ອຍເຄົາລົບນັບຖືຫຼາຍໆ ຄືຍາແມ່ຂາວ ອີ່ຫຍັງເປັນນັບຖືໃນຊີວິດທີ່ເກີດມາ ເພິ່ນແຕ່ງໃຫ້ໄປຊື້ໄປຂາຍ ຄ້າຂາຍ ກໍໄປຕາມເພິ່ນແຕ່ງ. ກໍເລີຍຊີວິດຄ້າຂາຍນັ້ນ ກໍຕັ້ງໃຈຊິໄປຄ້າຂາຍ ອັນເຫັນເອື້ອຍມີຂາຍຢາ ຂາຍຢານຳຕະຫຼາດ ກໍຊິໄປຂາຍຢາ ໄປຂາຍຢາໄດ້ມື້ໜຶ່ງ ກໍເລີຍຊີວິດພລິກໄປເປັນອັນອື່ນ ໄປເປັນອັນຕຳແໜ່ງຢາກສູງກວ່ານັ້ນອີກ ໄປແດ່ຊະ ຕຳແໜ່ງໄປແປວ່າບໍ່ຕ້ອງນັ່ງຂາຍຢູ່ຂາຍຢາ ໄປເລາະອີ່ຫຍັງນຳ ຢາ ອີ່ຫຍັງ ສະໄໝກ່ອນນີ້ ເວົ້າເລື່ອງວ່າຢານີ້ແມ່ນຢາສູບເນາະ ຢາທີ່ວ່າເພິ່ນມາອັນ ໄປອັນ ອັນຢາສູບ ລະເປັນໃບທີ່ວ່າເພິ່ນໄປພັນໄປນັ້ນນະ ຢານັ້ນເນາະ ບໍ່ແມ່ນຢາຟາມາຊີ. ອັນຜູ້ເຖົ້າຜູ້ແກ່ຫຍັງເນາະ ກໍເອົາຊິຊາວບັນລະຍາຍມາ ເອົາໃຫ້ມັນເຂົ້າເນື້ອໂລດຊະ. ກໍຖືວ່ານົກນ້ອຍຂໍຈາລຶກບຸນຄຸນການຄ້າການຂາຍເລັກໆນ້ອຍໆນັ້ນ ຈາກຢາ ຄຳວ່າຢາຊອຍຢາສູບເປັນຂອງທຳມະດານີ້ແຫຼະ ໂດຍເລີຍວ່າມາມີຊີວິດວ່າອັນ 2 ອາທິດແຕ່ງງານແລ້ວໃຫ້ມາ ເພິ່ນໃຫ້ມາປັບ ຫາຢູ່ຫາກິນໄປຄ້າຂາຍນຳຕະຫຼາດວ່າຊັ້ນ ກໍວ່າຊິຂາຍຢາຄືເອື້ອຍພາຂາຍ ບ້ານເມືອງຄືນັ່ງຂາຍຢາເຝົ້າໂຕະເຝົ້າຕັ່ງ ແລະຂາຍໄດ້ມື້ດຽວ ແລ້ວມີຄົນມາເລາະຖາມອອກເຄື່ອງເງິນມື້ ເອົາຫຍັງໃຫ້ ກໍເລີຍເຊົາ ເລີຍໂຕນໂຕະໄປຊື້ສິ້ນໃໝ່ມາອອກ ຄືມື້ເພິ່ນເອົາສິ້ນແຕ້ມມາຂາຍເງິນມື້ ຕົວເອງເລີຍວ່າມີຄວາມຮູ້ສຶກຄືມີຫຍັງມາຈີດເຂົ້າໃນຕົນໃນໂຕນີ້ ກໍເລີຍໄປຊື້ສິ້ນໃໝ່ມາຂາຍໂລດ ເພາະວ່າຮູ້ກັບຮ້ານສິ້ນໃໝ່. ຫຼັງຈາກເທົ່ານັ້ນ ສິ້ນໃໝ່ນັ້ນກໍບຸນຄຸນທີ່ໃຫຍ່ຫຼວງ ໄປຊື້ສິ້ນໃໝ່ມາຂາຍ ແລະມັນກໍຄືຈັ່ງວ່າໄປໄດ້ດີຫຼາຍ ມັນຄືເປັນເລື່ອງພິເສດໃຫ້ກັບຊີວິດ ຈົນບໍ່ໄດ້ຢູ່ໄດ້ຊາວ ແທບບໍ່ໄດ້ກິນຮອດເຂົ້າຮອດນ້ຳ ແລ້ວການເວລາໄປຮອດອອກລູກຊະເນາະ ຢູ່ລາຊິທ້ອງວ່າງ 4 ເດືອນ ໄປຮອດມື້ອອກລູກ ແທ້ໆ ມີເງິນກາຍອອກຈາກເງິນ ຈາກໄປເງິນມື້ຄືບ້ານເມືອງເພິ່ນເຮັດນະ ເງິນໂຕນັ້ນໄດ້ຕີເຂົ້າຊື້ຢາເສັ້ນ ຊື້ຢາເສັ້ນມາສະຕອກສາງໄວ້ ແລະຊື້ຊາມາສະຕອກສາງໄວ້. ເປັນຫຍັງຊື້ສະຕອກ ແນວຄິດພາເປັນ ແຕ່ເອື້ອຍນີ້ຍັງມາດຶງໄວ້ ເຈົ້າໄປເຮັດ ເຈົ້າໄປເຮັດ ແຕ່ເອື້ອຍເຮັດຄ້າກ່ອນເຈົ້າ 18 ປີ ເອື້ອຍຍັງຊື້ເທື່ອລະ 100 200 ໂລຂາຍແລ້ວພ້ອມ ເຈົ້າບໍ່ຢ້ານຫວາ ວ່າຊັ້ນ. ເປັນຫຍັງຂ້ອຍຢ້ານ? ຢ້ານວ່າຖ້າບໍ່ມີຜູ້ຊື້ຜູ້ຂາຍລະຂາດທຶນລະບໍ່ໄດ້ເງິນ. ບໍ່ ຄັນຂ້ອຍຢ້ານ ຂ້ອຍບໍ່ຕ້ອງມາຄ້າຂາຍໃຫ້ເສຍເວລາ ລະເລີຍຊື້ມາສະຕອກ ລະໄປຊື້ມາສະຕອກຫັ້ນນະ ຊື້ລາຄາໂລລະ 1000 ບາດຕົ້ນປີຄົນບໍ່ມີເງິນຖາມຂາຍ ເລີຍມາວອນຂາຍຫັ້ນນະ ໂລລະ 1000 1200 ບາດທ້າຍປີຜູ້ໃດກໍເກັບໄປຂາຍບໍ່ມີເງິນ ຕົວເອງລະມ້ຽນຂອງດີ ລະລືມວ່າຮອດມີຂອງຊະ ມັນມີ ມັນສະບາຍໃຈຢູ່ຫັ້ນນະ. ສຸດທ້າຍປີມາອີ່ຫຼີ ຄົນຕັ້ງມາວົນຊື້ໂລໜຶ່ງ 7000 ຈາກໂລລະ 1000 ມາຖາມຊື້ໂລ 6000 7000 ຊາຄືກັນ ຊື້ທຳອິດຊະໂລ 500 ໃຜກໍຂາຍເບິດ ຜູ້ເພິ່ນຢາກຂາຍ ຜູ້ເຮົາມ້ຽນດີແລ້ວ ຫຼືບໍ່ລືມເລື່ອງກັບມັນຫັ້ນນະ ແລ້ວກໍມາວົນຊື້ອີກເປັນໂລໜຶ່ງຕັ້ງ 2000 3000 ໄປຈັ່ງຊັ້ນ ລະອອກມາຕະຫຼາດຄົນກໍເລີຍຮ້ອງກັນຫັ້ນນະ ອີ່ຫຼີ ຕົວກັນນະອາຍຊ້ຳ ໂອ້ຍ ນ້ອຍ 100 ລ້ານ ເພິ່ນບອກວ່າລະ ເພິ່ນວ່າ ເຫັນລາວກໍ ໂອ້ ກໍເລີຍໄດ້ໃສ່ ອັນຄົນຮ້ອງນ້ອຍ 100 ລ້ານ ບໍ່ແມ່ນວ່າຢູ່ດີໆຊິໄປບອກເຈົ້າຮ້ອງ ຂ້ອຍບໍ່ເດ້ ຄົນນະບໍ່ຮູ້ ໃຜກໍບໍ່ກ້າມາຊວນມາຖາມ ອຸ້ຍ ເຫັນລາວມາຫຼອກເງິນ ລາວໄປອອກລູກອອກມາ ລາວອອກລູກ ມັນໄດ້ອອກລູກເດືອນໜຶ່ງເດ້ ເອົາອອກລູກມາລະ ປາດໂທ້ ໂທໄປໂທມາ ໂດນເລີຍວ່າເປັນເຈົ້າແມ່ ເອີ້ນເຈົ້າແມ່ນຳອອກເງິນຫັ້ນນະ ບໍ່ຈັກເວົ້າຊະໄປ ເຈົ້າແມ່ນຳ ໃຜຕ້ອງການຫຍັງໄດ້ເບິດ ຢາກໄດ້ຫຍັງແມ່ນໄດ້ເບິດຈັ່ງຊັ້ນ ລະກະຂອງໂຕນັ້ນທ້ອນໂຮມລະ ສະມາມາເປັນທ້ອນໂຮມໂຕນັ້ນລະ ຫຼາຍມັນອອກບໍ່ເບິດເນາະ ທ້ອນໂຮມໂຕນັ້ນລະມາສະຕອກຢາ ຢາຈຳຈາກ 1000 ລະຂາຍ 6-7 ພັນ ມັນກໍໄດ້ຫຼາຍເທົ່າເນາະ ໂຕນັ້ນລະອອກມາລະຄົນລະມາຮ້ອງນ້ອຍ ລະສະອາດ ໂອ້ ອາຍ ກໍເລີຍໄດ້ສັນຍາມາຈັ່ງຊີ້ເລີຍ ກໍໄດ້ຍິນຢູ່ ແຕ່ກໍບໍ່ໄດ້ຖາມອັນຄວາມແຈ້ງເນາະ ຢາກຈະມາເວົ້າໃຫ້ເຂົ້າໃຈອະທິບາຍ ເພິ່ນວ່າຢາຫັ້ນແມ່ນຢາຊອຍຢາສູບ ສະໄໝກ່ອນຢູ່ເມືອງລາວນີ້ເອົາໃບຢາມາແລ້ວມາຊອຍ ຊອຍແລ້ວເອົາໄປຕາກແດດໃຫ້ແຫ້ງ ແລ້ວເພິ່ນເອົາມາພັນ. ເມື່ອນັ້ນ ຕອນນັ້ນຫັ້ນບໍ່ແມ່ນມີຢາສູບແບບທີ່ວ່າຊິມາເປັນກອງເນາະ, ເພິ່ນເອົາມາພັນແລ້ວເພິ່ນມາສູບ. ອັນນັ້ນແມ່ນຢາ ອັນເພິ່ນເວົ້ານີ້ເນາະ. ກັບເພິ່ນເວົ້າຊານີ້ ບໍ່ໄດ້ແມ່ນຊາທີ່ວ່າເຂົາເຈົ້າເວົ້າກັນທຸກມື້ນີ້ເນາະ. ຢາກຈະໃຫ້ເຂົ້າໃຈວ່າ ເອື້ອຍນົກນ້ອຍ ຍາແມ່ປະທານນີ້ບໍ່ໄດ້ແມ່ນວ່າເປັນຄົນຄ້າຢາ ເປັນຄົນເສລີ ຄ້າຊາ ເປີດບ້ານເປີດເມືອງ ມີ ເມື່ອກ່ອນຫັ້ນນະ ຊາຕົ້ມໄກ່ ອັນມັນເປັນແບບນັ້ນ. ອັນນີ້ເຮົາເວົ້າວ່າຍຸກ ບູຮານ 40 ປີມາແລ້ວບໍ? 45 45 ປີມາແລ້ວເນາະ. ອັນນັ້ນມັນເປັນຂອງບູຮານຂອງເຮົາສະໄໝເກົ່າ. ຢາກຈະມາແກ້ໄຂໂຕນີ້ໃຫ້ຮັບຮູ້. ບໍ່ແມ່ນເພິ່ນຄ້າຂອງຜິດກົດໝາຍ ວ່າຊິຄວາມວ່າໃຫຍ່. ເອົາ ຜິດກົດໝາຍ ໃຜຕ້ອງມາເວົ້າໃຫ້ຄົນຟັງກະຈ່າງແຈ້ງແບບນີ້ ບໍ່ໄດ້ຜິດ. ຂອງສະໄໝເກົ່າ ເຮົາມີເປັນຈັ່ງຊັ້ນ. ອັນນັ້ນແມ່ນ ອັນນັ້ນເພິ່ນມາເນາະ. ອັນຍາພໍ່ປະທານນີ້ເປັນຄົນບ້ານໃດ? ເປັນຄົນຖິ່ນໃດ? ຂ້ານ້ອຍຂໍແນະນຳ ຂໍສະບາຍດີ ເປັນຄົນທາງຫຼວງພະບາງ. ພໍ່ແມ່ກະຢູ່ຫຼວງພະບາງ. ຄອບຄົວຂອງຂ້ານ້ອຍເອງ ຢູ່ໃນແຂວງຫຼວງພະບາງ ເປັນຄອບຄົວທີ່ຫາເຊົ້າກິນຄ່ຳ ຢູ່ໃນຕະຫຼາດເຊົ້າຂອງຫຼວງພະບາງ ຄ້າຂາຍ ຫາກິນ ຫາເຊົ້າກິນຄ່ຳ ແລ້ວກະມີລູກ. ຢູ່ບ້ານໃດ? ຢູ່ຫຼວງພະບາງ. ຢູ່ບ້ານວັດແສນສຸຂາລາມ. ໂອ້ ເກີດຢູ່ຫຼວງພະບາງເລີຍ? ເກີດຢູ່ໃນຫຼວງພະບາງ ໃນກຳແພງນະຄອນຫຼວງພະບາງ. ໂອເຄ ແລ້ວມາແຕ່ງງານກັນນີ້ ມາປີໃດ? ແຕ່ງງານປີໃດ? ມາແຕ່ງງານປີ 1976. 76 ໂອ້ ໄດ້ລົງມາວຽງບໍ? ມາແຕ່ງງານມາເຈີກັນຈັ່ງໃດ? ຜູ້ໜຶ່ງຢູ່ວຽງ ຜູ້ໜຶ່ງຢູ່ຫຼວງພະບາງ. ນັ້ນແຫຼະ ກ່ອນອື່ນກໍແມ່ນຢາກຂໍເວົ້າຊີວະປະຫວັດຫຍໍ້ໜ້ອຍໜຶ່ງ ເພາະວ່າຂ້ານ້ອຍເອງ ກ່ອນໜ້ານັ້ນ ປີ 1962 ຂ້ານ້ອຍເກີດ ວັນເກີດປີເດືອນ ກໍຄືເດືອນ 7 17 1947 ປີນີ້ກໍຮູ້ສຶກວ່າອາຍຸໄດ້ 76 ກັບ 9 ເດືອນແລ້ວ. ບໍ່ໜ້າເຊື່ອເນາະ ເພິ່ນໜ້າຕາດີ. 76 ກັບ 9 ເດືອນ. ແລ້ວກະເວົ້າຫຍໍ້ໆຄືນໄປໜ້ອຍໜຶ່ງວ່າ 1962 ຂ້ານ້ອຍເອງກໍໄດ້ຮຽນຈົບມັດທະຍົມ ເອີ້ນວ່າລີເຊຫຼວງພະບາງ ໄດ້ຈົບ ລະພາຍຫຼັງຈົບແລ້ວ ກະພໍ່ກໍມາເສຍ ແລ້ວກໍເລີຍຜູ້ເຖົ້າຜູ້ແກ່ທັງຫຼາຍກໍເຫັນວ່າສົມຄວນແລ້ວ ອາຍຸສ່ຳນີ້ ກໍເລີຍໄປບວດໃຫ້ພໍ່ໃຫ້ແມ່ ກໍເລີຍໄປບວດເພື່ອຕອບບຸນແທນຄຸນພໍ່ແມ່. ພາຍຫຼັງເຂົ້າໄປບວດແລ້ວ ທາງປະລິຍັດຕິທຳ ທາງໂຮງຮຽນພະສົງ ເພິ່ນກະໄດ້ຮ້ອງຂໍໃຫ້ເຂົ້າໄປເປັນຄູສອນ ເປັນຄູສອນພາສາຝຣັ່ງເສດ ຊ່ອຍທາງໂຮງຮຽນພະສົງ ແລ້ວກະໃນເວລາອັນດຽວກັນ ກະໄດ້ຮ່ຳຮຽນທຳມະວິໄນໃນພະພຸດທະສາສະໜາ ຈົນຮອດ 15 ປີ ເຖິງມີຊີວິດເປັນພະສົງ ໄດ້ 15 ພັນສາ. 15 ພັນສາ. ພາຍຫຼັງກະໄດ້ຮ່ຳຮຽນທາງພະພຸດທະສາສະໜາ ກະເອີ້ນວ່າມີຄວາມຮູ້ທາງດ້ານທາງໂລກກະສົມຄວນ ແລະກະທາງດ້ານພະພຸດທະສາສະໜາກະເອີ້ນວ່າສົມມາພາຄວນ. ແລ້ວກະເລີຍຊີວິດໄດ້ຫັນປ່ຽນ ກະໄດ້ສິກອອກມາ. ພາຍຫຼັງໄດ້ສິກອອກມາແລ້ວ ກະທັງພໍ່ແມ່ຜູ້ໃຫຍ່ກະໄດ້ແນະນຳໃຫ້ໄດ້ມາຮູ້ຈັກກັບພັນລະຍາຂອງຂ້ານ້ອຍເອງດຽວນີ້ ກະຄືຍາແມ່ນົກນ້ອຍ ແສງທິຈິດ ຊຶ່ງເພິ່ນກະຍັງເປັນສາວໂສດຢູ່. ຂ້ານ້ອຍເອງອອກມາກະເປັນບ່າວໂສດ ແລ້ວກະເຖົ້າແກ່ທັງຫຼາຍກະເລີຍເຫັນວ່າເໝາະສົມກັນ ກະຈຶ່ງໄດ້ໃຫ້ແຕ່ງງານກັນ. ຕັ້ງແຕ່ນັ້ນມາຈົນຮອດດຽວນີ້ເປັນເວລາເຖິງ 45 46 ປີແລ້ວ. ໂອເຄ ຂໍໃຫ້ເລົ່າ ການເດີນທາງເປັນມາແບບໃດທີ່ວ່າໄດ້ພາກັນອອກຈາກລາວ ຈົນເຖິງປັດຈຸບັນນີ້ໄດ້ມາຕັ້ງຖິ່ນຖານເປັນອັນຖາວອນຢູ່ທີ່ນີ້ບັດນີ້. ຕອນທີ່ວ່າອອກມາແລ້ວໄດ້ໄປຕັ້ງລັດບໍ່ ໄປຕັ້ງຖິ່ນຖານບ່ອນອື່ນບໍ່ ຫຼືວ່າມານີ້ມາໄດ້ແບບໃດ ຈົນວ່າພາກັນ ທີ່ວ່າມີຄວາມຮູ້ສຶກຈັ່ງໃດຈຶ່ງມາຢູ່ທີ່ນີ້ ແລະ ໄດ້ຢູ່ມາຈັກປີແລ້ວ ກໍໃຫ້ເລົ່າມາວ່າເປັນຫຍັງໄດ້ອອກເມືອງລາວມາ. ກໍຄືທຸກຄົນທີ່ໄດ້ອົບພະຍົບຈາກປະເທດລາວ ກໍຍ້ອນການເມືອງຂອງບ້ານລາວເຮົາໄດ້ປ່ຽນແປງ ທຸກຄົນກໍໄດ້ຈາກບ້ານເກີດເມືອງນອນ ເພື່ອມາຕັ້ງຖິ່ນຖານຢູ່ໃນປະເທດອາເມລິກາ. ເມື່ອມາຮອດອາເມລິກາ ໂດຍມີສະປອນເຊີຮັບມາແລ້ວ ກໍເລີຍໄດ້ມາຕົກຢູ່ທີ່ເທັກຊັສນີ້ເລີຍ ກະຍັງບໍ່ເຄີຍໄດ້ຍົກຍ້າຍໄປທາງໃດ ເປັນຢູ່ປະມານ 40 ປາຍປີແລ້ວທີ່ໄດ້ມາຢູ່ນີ້ຕະຫຼອດເລີຍ. ແລ້ວກະໄດ້ຕັ້ງຖິ່ນຖານ ແລ້ວກະໄດ້ທຳງານຢູ່ໃນລັດເທັກຊັສນີ້ມາຕະຫຼອດຈົນເຖິງປັດຈຸບັນ. ໄດ້ສ້າງຄອບຄົວ ມີລູກຈັກຄົນ? ຂ້ານ້ອຍກໍໄດ້ສ້າງຄອບຄົວມາ ມີລູກທັງໝົດສາມຄົນ. ຜູ້ກົກນັ້ນກໍດ້ວຍທຳມະຊາດກ່ອນໜ້າ ເພາະວ່າກໍຊິມີບັນຫາ ກໍຄິດວ່າຢາກ ພໍ່ແມ່ທີ່ໄດ້ຖືກຍົກຍ້າຍ ແລ້ວກໍໜີໄປຢູ່ປະເທດຝຣັ່ງເສດ ຜູ້ເປັນຍ່າກໍຄິດຮັກຫຼານ ຕອນນັ້ນກໍແມ່ນອາຍຸໄດ້ພຽງ 2 ປີ ກໍໄດ້ຂໍວ່າຊິເອົາລູກຫຼານນີ້ໄປ ເພື່ອອະນາຄົດເຂົາເຈົ້າໄປທາງໜ້າ ກໍເລີຍໄປຢູ່ປະເທດຝຣັ່ງເສດ ແລ້ວກໍໄດ້ ດຽວນີ້ກໍອາຍຸ 40 ປາຍປີແລ້ວ ກໍໄດ້ເປັນພະນັກງານທຳງານຢູ່ໃນປະເທດຝຣັ່ງເສດ ຕາມທຳມະຊາດຂອງຜູ້ກ່ຽວເອງ. ສຳລັບລູກໆຢູ່ນີ້ກໍມີສອງຄົນເນາະ ເຮົາຈະບັນລະຍາຍສູ່ຟັງ ເຂົາເຈົ້າແມ່ນໃຜແດ່ ແລ້ວກໍພວກເຂົາເຈົ້າໄດ້ປະກອບອາຊີບຫຍັງ ການທຳງານ? ລູກຂ້ານ້ອຍສອງຄົນຢູ່ນີ້ກໍຄື ມຸກມະນີ ຜູ້ເປັນເອື້ອຍກົກ ແລ້ວກະຜູ້ນ້ອງຊາຍກໍຄື ແອດດີ ດາວົງ ມາປະກອບອາຊີບຢູ່ໃນເທັກຊັສ ກະລູກໆກະພະຍາຍາມທີ່ຈະຊຸກຍູ້ສົ່ງເສີມສິ່ງດີໆໄວ້ໃຫ້ກັບລູກ ຊຶ່ງຢູ່ໃນປະເທດນີ້ກໍຖືວ່າການສຶກສາຕ້ອງໄປກ່ອນກ້າວໜຶ່ງ. ເຮົາຈຶ່ງເຫັນໄດ້ວ່າຈຳເປັນຈະຕ້ອງອຸ້ມຊູຊຸກຍູ້ລູກເຕົ້າ ໃຫ້ເຂົາໄດ້ມີການສຶກສາຮ່ຳຮຽນໃນສິ່ງທີ່ດີໆ ແລ້ວກໍບັດສຸດທ້າຍ ກະລູກຊາຍແອດດີ ກໍໄດ້ຕັ້ງໃຈຮ່ຳຮຽນຈົນຈົບມະຫາວິທະຍາໄລແພດສາດ ໄດ້ຮັບປະລິນຍາເອກຂອງດັອກເຕີ ຂະແໜງປົວແຂ້ວ ແລະກະລູກສາວກໍຄືມຸກມະນີ ກະໄດ້ຮ່ຳຮຽນ ກະໄດ້ຈົບບາເຊີລໍ ກ່ຽວກັບທາງປຶກສາຫາລືກ່ຽວກັບວິຊາການຂອງເພິ່ນເອງ ແລ້ວກະຜູ້ເປັນສາມີຂອງເພິ່ນກໍໄດ້ຈົບມາສເຕີຝ່າຍທຸລະກິດ ແລ້ວກະ ທຸລະກິດຫຍັງເນາະ ເພິ່ນເວົ້າເມື່ອວານນີ້ ສ່ວນແອດດີ ແອດດີ ເພິ່ນກໍບິສເນັສຂອງເພິ່ນ ສ່ວນແອດດີກະ ເພິ່ນກະໄດ້ແຕ່ງງານກັບຄິມมี่ ຊຶ່ງເປັນລູກໃພ້ ເພິ່ນກະໄດ້ຈົບກ່ຽວກັບ practitioner ກ່ຽວກັບທ່ານໝໍ practitioner ຢູ່ໃນອາເມລິກາ ແລ້ວກະນອກຈາກນັ້ນ ບໍ່ແມ່ນສະເພາະຕັ້ງແຕ່ເພິ່ນເຮັດເລື່ອງທຸລະກິດຄລີນິກ ເພິ່ນຍັງມີທີ່ທຸລະກິດອະສັງຫາລິມະຊັບຫຼາຍຂະແໜງ ທີ່ມີປັດຈຸບັນນີ້ກໍຄືບໍລິສັດຊື້ເຮືອນຂາຍເຮືອນຕ່າງໆ ທົ່ວສະຫະລັດອາເມລິກາ. ແລ້ວກະພ້ອມດຽວກັນກະໄດ້ຮ່ວມ ເປັນກັບ ດຣ. ຣິກ ລິນນາວົງ. ລວມແລ້ວທັງສອງເຮົາຈະມີເປັນບໍລິສັດອັນດຽວກັນ ຊຶ່ງໄດ້ດຳເນີນແລ່ນວຽກງານອັນນີ້ມາຕະຫຼອດ ຈົນເອີ້ນໄດ້ວ່າ ການທຸລະກິດອະສັງລິມະຊັບຂອງ ດຣ. ຣິກ ກັບ ດຣ. ແອດດີ ໄປໄດ້ດີສົມຄວນ. ກໍຫວັງວ່າໂອກາດໜ້າ ດຣ. ຣິກ ແລະ ຄອບຄົວຈະໃຫ້ອູ່ວາວໄປເກັບກຳຊີວິດຂອງເພິ່ນເນາະ. ອັນນີ້ເຮົາກໍ ບັດນີ້ຈະມາຖາມຍາແມ່ປະທານເອົາເລີຍ ລູກຂອງເພິ່ນກໍໄດ້ຮັບຄວາມສຳເລັດ ມີດີກຣີສູງໝົດທຸກຄົນ ຈົນໄດ້ເປັນເຖິງຂັ້ນດັອກເຕີ ຄືຍາພໍ່ເພິ່ນເວົ້າໄປເນາະ. ບັດນີ້ມາຖາມເລື່ອງຂອງລູກໆກັບແມ່ດັອກເຕີເພິ່ນເນາະ ວ່າການທີ່ວ່າລ້ຽງລູກ ມີປັດຈຸບັນນີ້ກໍຄືເພິ່ນໄດ້ເວົ້າໄປກ່ອນແລ້ວວ່າເບິ່ງຫຼານຊ່ວຍແລ້ວ ມີໃຫ້ການຊ່ວຍລູກໆຫຍັງບໍ່ທີ່ທຸກວັນນີ້ຫັ້ນນະ ຫຼືວ່າລູກຫັ້ນເປັນໜ້າທີ່ຮັບຜິດຊອບຂອງພໍ່ແມ່ບໍ່ ເພາະພໍ່ແມ່ກະສຽນແລ້ວເດ້ ຫຼືວ່າບໍ່ມີພາລະເຊິ່ງກັນແລະກັນເນາະ? ກໍຂໍໃຫ້ນັ້ນແມ່ດັອກເຕີບັນລະຍາຍ. ຂອບໃຈຫຼາຍໆທີ່ໃຫ້ໂອກາດເນາະ ໃຫ້ໂອກາດອະທິບາຍ ທີ່ມີຄວາມສົນໃຈ. ຄັນຈະເວົ້າເລື່ອງເນາະ ກະຖືວ່າ ຖາມຕົ້ນສະບັບມາ ລູກມີວັນນີ້ ແມ່ນມີຈາກວັນນັ້ນກ່ອນ. ວັນນັ້ນມາຈາກໃສ? ກະຍ້ອນແມ່ນົກນ້ອຍ ຖືວ່າຜູ້ເປັນແມ່ຂອງລູກ ກະເທກແຄລູກຢ່າງເຕັມທີ່. ເຕັມທີ່ກໍບໍ່ແມ່ນເລື່ອງໃຫຍ່ຄືຜູ້ອື່ນເພິ່ນເຕັມທີ່ດອກ, ເຕັມທີ່ນ້ອຍໆຫັ້ນນະ, ນ້ອຍໆຂອງເຮົານີ້ແຫຼະ. ເຫັນວ່າກໍຕັ້ງຊິນ້ອຍ ຄັນວ່າພີ່ນ້ອງເປັນເຜົ່າເປັນພັນເປັນຫຼັກຫຼາຍໆ ສ່ຳໄປຢູ່ຝຣັ່ງເສດເບິດ ພີ່ນ້ອງປູ່ຍ່າຫຍັງຂອງທາງເພິ່ນ. ຄັນພີ່ນ້ອງຂ້ານ້ອຍເອງ ຫ້າຄອບຄົວຢູ່ເມືອງລາວ ມີແຕ່ຂ້ານ້ອຍເປັນນ້ອງນ້ອຍໝູ່ມາຢູ່ ກໍຂ້ອນຂ້າງຫົວດຽວກະທຽມດີ ທີ່ມາ ພີ່ນ້ອງທາງເພິ່ນມີແຕ່ຢູ່ຝຣັ່ງເສດ ລະຖືວ່າຢູ່ນີ້ຂ້ອນຂ້າງຢູ່ເອົາເອງ ຢູ່ຢາກຫົວດຽວກະທຽມດີ. ຄັນວ່າຫົວເພີ່ມຄື ກະມີອາວຈັນ ເພິ່ນກະມີຄອບຄົວເພິ່ນ ເພິ່ນກະຍາກຂອງເພິ່ນເນາະ ລະກະມາໃຊ້ຊີວິດຢູ່ແບບນ້ອຍໆ ນ້ອຍຊະ ມັນບໍ່ເປັນເຄືອໃຫຍ່ໆໄປ ກະເລີຍເປັນໃຊ້ຊີວິດສີ່ແມ່ລູກຢູ່ກັນ. ຂ້ານ້ອຍຜູ້ເປັນແມ່ກະລູກສາມຄົນ ຊະບາຖືກໄປນຳຍ່າຄົນໜຶ່ງ ຄົນໂກກ ເຫຼືອສອງຄົນ ຮັກຫຼາຍ ກະກອດລູກ ສອນລູກທຸກຄັ້ງທຸກຄາວ ເທົ່າທີ່ແມ່ຄົນໜຶ່ງເຮັດໄດ້. ແມ່ຄົນໜຶ່ງຊິຊ່ອຍຫຍັງລູກໄດ້ ເຮັດຫຍັງໄດ້ແດ່. ກະມີຄວາມຮັກຫັ້ນເປັນຕົ້ນທຶນຢ່າງແຮງ ວ່າບໍ່ມີບ່ອນຮັກ. ເອົ້າ ມັນບໍ່ມີບ່ອນຮັກ ກະຮັກກັບລູກນີ້ລະ. ພໍ່ແມ່ກະເສຍໄປກະເບິດອັນຮັກ, ຄັນພີ່ນ້ອງກະຢູ່ໄກກັນລະ ບໍ່ມີໃຜ, ກະຮັກກັບລູກຫຼາຍ, ກະພຽນລູກ ພຽນຫຼາຍໆຢ່າງ ຫຼາຍໆແນວ ອັນຫຼາຍອັນ ຫຼາຍອັນສ່ຽມອັນສອນ, ພຽນອາຫານການກິນລູກມາ ໄປເປີດປະຕູ ໄຂປະຕູໃຫ້ລູກ. ອັນລູກກໍບໍ່ຕ້ອງການດອກ ລະລູກກໍວ່າຄືນ ແມ່ ເບິດທຸກຄົນມີກະແຈເຮືອນ ແມ່ມາໄຂຫຍັງ ກະຢ່າແມ່ຊາ ມັນຄຶດຮອດ. ລະກະເອົາປົດຂອງອອກຫຼັງລູກນັ້ນ ເບິ່ງ ໂອ້ຍ 6-7 ກິໂລພຸ້ນຕົວນີ້ວ່າຊັ້ນ ປົດຫຼັງໃຫ້ ແຕ່ງນັ້ນແຕ່ງນີ້ ເຂົ້າໄປໃນຫ້ອງລູກຮຽນ ກະມີໝາກໄມ້ຕອກຂອງຫວານປາດໄປໃຫ້. ອັນນັ້ນລະຈຶ່ງເອີ້ນວ່າ ເທົ່າທີ່ແມ່ຄົນໜຶ່ງຊ່ອຍລູກໄດ້ ພາສາ ຜະສົມພາສາກະແຮ່ງບໍ່ໄດ້ນຳເພິ່ນແລ້ວ ລະກະຊ່ອຍໄດ້ເລື່ອງແນວນີ້ ອາຫານການກິນໄວ້ໃຫ້ລູກເລືອກກິນແບບເຫັນໆຢູ່ຊຸມື້ນີ້ແຫຼະ. ລະລູກຫັ້ນກະສະພາວະບໍ່ຄືນ ທັງມາກອດແມ່ ກໍວ່າ ອັນຜູ້ບ່າວມັກຖາມວ່າ ໂອ້ຍ ເນາະ ແມ່ນລ້ຽງຈັ່ງໃດ ລ້ຽງລູກກະຮັກ ລະກະສະແດງອອກໜ້າອອກຕາເບິດ ທັງຍິງທັງຊາຍ ວ່າຫັ້ນນະ. ໂທດ ຄ້າຍຄືຊີວິດຢູ່ປອນໆ ຢູ່ແບບຜູ້ນ້ອຍ ຢູ່ຄອບຄົວນ້ອຍ ຢູ່ເອົາຄົນດຽວ ຢູ່ແບບຫົວກະທຽມຫົວລີບ ເອົາຄົນດຽວ ລະໂລດ ກອດລູກຢູ່ຕະຫຼອດ ນັ່ງທາງກາງກອດລູກຢູ່ຕະຫຼອດ. ຄັນມີອັນຫົວກໍໄປເຄາະຕູເຂົ້າໄປຫົວນຳລູກ, ຄັນມີອັນເສົ້າໃຈ ຖ້າວ່ານ້ຳຕາຕົກໃສ່ຫຼັງລູກ, ລູກກໍຄືຊິໄປຣີພອດໄວ້ຫັ້ນຕິບໍ ຫຼືຈັ່ງໃດກໍບໍ່ຮູ້ເນາະ. ຫັ້ນແຫຼະ ສັ່ງສອນລູກ ສັ່ງສອນຢູ່ຫັ້ນ, ຄັນເຮັດຜິດເຮັດແມ່ນ ເຮົາບໍ່ມີພີ່ນ້ອງ. ຂໍຕອບເລີຍ ເຫັນເຄີຍຖາມຕ່າງຫາກໄວ້ເທື່ອໜຶ່ງເດີ ບໍ່ຖາມກັນອີກບັດນີ້. ອັນເຄີຍສອນຫັ້ນນະ ຈາກໃຈຈິງແມ່ສອນລູກ ສອນລາງເທື່ອລະຫັ້ນ ຈົນນ້ອຍໃຈ ຈົນເຂົ້າໄປເຊັດນ້ຳຕາ ໂຕກໍໄດ້ຂູ່ເຂັນເວນລ້ອມໄວ້ ເດີລູກເດີ ລູກເດີ ເຮົາບໍ່ມີພີ່ມີນ້ອງຫຼາຍຄົນນຳເພິ່ນ ບໍ່ມີພໍ່ປ້າພໍ່ລຸງມາອາວແມ່ອາຫຼານເຫຼນຢູ່ທາງໃດ ບໍ່ມີອີ່ຫຍັງຢູ່ໃສ ຄັນເປັນຫຍັງມາມັນຍາກ. ຫ້າມເດັດຂາດ ບໍ່ໃຫ້ຕຳຫຼວດໂທມາເຮືອນເດີ ນາຍຕຳຫຼວດກໍຢ່າໃຫ້ໃຜໂທມາ ແມ່ນີ້ຮັກລູກຫຼາຍ ລະຄັນນັ້ນແມ່ຫັ້ນ ຄັນຮັກຫຼາຍລະມີຕຳຫຼວດໂທມາ ຄັນແມ່ເປັນລົມຕາຍກໍໄດ້ ລະລູກຫັ້ນໄປຕິດຄຸກ ມັນຊິຕະຫຼອດຊີວິດ ເພາະວ່າເຮົາບໍ່ມີພີ່ລຸງແມ່ປ້າທາງໃດຊິມາທ້າວເອົາ. ຢ່າໄດ້ເປັນຂີ້ໂກຂີ້ຄ້ຽມນຳໃຜເດັດຂາດ ຄັນໃຜເປັນກໍບໍ່ຢ້ານໝູ່ລື່ນ ແລ້ວກໍບໍ່ເວົ້າໃຫ້ໝູ່ອີກ ປ່ອຍໃຫ້ເຂົາເຈົ້າເປັນ. ຫ້າມທຸກຄົນ ບໍ່ມີໃຫ້ໃຜສັກລາຍຈັກຄົນ ບໍ່ມີໃຜໃສ່ຕຸ້ມຫູຈັກຄົນ ສົ້ງໃຫຍ່ຕຸ້ງສົ້ງຕຸ້ງເຊັງກໍບໍ່ນັ້ນ ອັນນັ້ນແມ່ນລູກຮັກແມ່ພໍລະ ບໍ່ຕ້ອງເອົາເງິນເອົາຄຳມາໃຫ້ແມ່ ໃຫ້ຟັງຄວາມສັ່ງສອນຂອງແມ່ ຮຽນໜັງສືໃຫ້ມັນເກັ່ງໆ ໄດ້ເປັນເຈົ້າເປັນນາຍຄືເພິ່ນເດີລູກເດີ. ເຮົາມັນທຸກ ແມ່ນີ້ແຮ່ງເຂົ້າໂຮງຮຽນມີແຕ່ສາມຫ້ອງຢູ່ເມືອງລາວ ຮອດບໍ່ໄດ້ຊິມາຮູ້ຈັກໂຕຝຣັ່ງອັງກິດນຳໃຜ ຫາກມີສະໝອງຄ້າຂາຍມາລ້ຽງລູກໄດ້. ຄັນວ່າພໍ່ລູກກະມັນບໍ່ມີຕຳແໜ່ງສູງພໍ ຕ້ອງໄປເຮັດວຽກທັງມື້ເວັນ ແລະ ທັງກາງຄືນເດີລູກເດີ ຄຳຮູ້ເດີ. ຫ້າມບໍ່ໃຫ້ມີຕຳຫຼວດມາທ້າວຫາເດັດຂາດ. ແລ້ວລູກຟັງຄວາມ ລູກຟັງຄວາມສອນແລ້ວ ລະເອົາໄປເຊັດນ້ຳຕາວ່າຕົວເທີ ຂູ່ເອົາໄວ້ຫັ້ນນະ ຢ້ານລູກເປັນຂີ້ໂກຂີ້ຄ້ຽມຫັ້ນນາ ຫັ້ນແຫຼະ. ແລ້ວລູກກໍເຂົ້າໃຈດອກ ຮຽນໜັງສືມັນເກັ່ງໆເດີລູກເດີ ຮັກພໍ່ແມ່ເອົາເທົ່ານັ້ນກໍພໍ. ເລື່ອງອັນໝູ່ນັ້ນໝູ່ນີ້ແມ່ເທກແຄໄດ້ຕະຫຼອດຊີວິດ. ແມ່ມີພອນສະຫວັນນຳຕະຫຼາດ ແມ່ມີພອນສະຫວັນນຳການເປັນແມ່ຄ້າ. ແຕ່ທຸກເລື່ອງຢ່າໃຫ້ມີເລື່ອງ ໃຫ້ມີກິລິຍາມາລະຍາດ ຢ່າຊິໃຫ້ໃຜໄດ້ມາວ່າແມ່ກະບຸກຄະລິກໜຶ່ງ ລະລູກຫັ້ນອັນໜຶ່ງ ຢ່າໄດ້ ອັນນັ້ນກະແມ່ນບໍ່ຮັກກັບແມ່ລະເດ້ຫັ້ນ. ຄັນຮັກແມ່ ແມ່ຂໍເທົ່ານັ້ນ ເທົ່ານັ້ນແຫຼະ ຫຼັກການ ອັນລູກຄືຄຳຮູ້ໂພດຕາມທີ່ມາກຸມໂສະຢູ່ຫັ້ນນະ ກະບໍ່ໄດ້ມີຫຍັງຫຼາຍ. ລາງເທື່ອລູກເຫັນໃຈບໍ່ ຫຼືຫຍັງວ່າ ແມ່ນີ້ເປັນຈັ່ງຊັ້ນຫັ້ນແຫຼະ ແມ່ຂໍນຳ ແມ່ນວ່າໃຫ້ບໍ່ມີຂີ້ໂກຂີ້ກ້ຽມເຂົ້າມາເຮືອນ ສັກລາຍແມ່ນບໍ່ມີ ຕຸ້ມຫູບໍ່ມີ ສົ້ງຂາໃຫຍ່ບໍ່ມີ ຜ່ານໜ້າຜູ້ຫຼັກຜູ້ໃຫຍ່ໃຫ້ກົ້ມໃຫ້ໝອບ ໝອບແຕ່ກີ້ສອນໄມ້ພໍ່ດອກຈົນວ່າແອວຈົນບິດວ່າຊັ້ນ. ເພິ່ນວ່າ ຈັ່ງແມ່ນເຈົ້າສອນລາວໄດ້ ເອົາໂພດເອົາວ່າເນາະ ວ່າຊັ້ນ. ກະຄືເປັນຄືແນວນັ້ນ ລະລູກກະວ່າ ຟັງຄວາມ ລະກະວ່າເພິ່ນນຳມາ ລະເພິ່ນໃຫ້ແມ່ເຊົາຄ້າ ເພິ່ນວ່າ ແມ່ຈື່ບໍ່ ວ່າຊັ້ນ ອັນບາດແມ່ສອນລູກ ພວກລູກຍັງຟັງຄວາມເບິດ ບໍ່ໃຫ້ເປັນຫຍັງກະບໍ່ໄດ້ເປັນ ບໍ່ເປັນຂີ້ໂກຂີ້ກ້ຽມ ບໍ່ໃຫ້ເປັນ ມີຫຍັງກະບໍ່ໄດ້ມີ ບໍ່ໃຫ້ເປັນ ລະໃຫ້ເປັນເຈົ້າເປັນນາຍກະເປັນແລ້ວ. ລະແມ່ວ່າ ຄັນລູກໄດ້ເປັນເຈົ້າເປັນນາຍຄືບ້ານເມືອງເພິ່ນ ແມ່ກໍຈັ່ງຄ່ອຍຊິວາງມືຄ້າຂາຍໄດ້ ເພາະວ່າຊີວິດແມ່ຢູ່ກັບຄ້າຂາຍ ເປັນພອນສະຫວັນຂອງແມ່ເປັນສ່ວນໂຕຢູ່ແລ້ວ. ບັດນີ້ເພິ່ນວ່າ ອັນຊິຟັງ ບັດນີ້ ບາດເພິ່ນມາເປີດຄລີນິກ ມັນມາໄດ້ 12 13 ປີ ແຕ່ພຸ້ນລະມາ ເພິ່ນຕັ້ງຖາມ ແມ່ນຫຍັງວ່າຊັ້ນ ແມ່ຈື່ບໍ່ ຕອນນັ້ນແມ່ສອນພວກລູກສອງຄົນ ລູກຟັງຄວາມເບິດ ບາດອັນລູກເຄີຍບອກແມ່ໃຫ້ເຊົາຄ້າຂາຍ ນັ້ນໆໆ ບອກ ແມ່ຍັງເປັນຢູ່ ແມ່ຍັງຄ້າຂາຍຢູ່ ແມ່ຍັງບໍ່ໄດ້ເຊົາ ນີ້ບອກລະແມ່ຍັງເຮັດມາຢູ່ ບໍ່ມັກ ລູກບໍ່ມັກຄືກັນ. ບາດແມ່ສອນລູກ ລູກຟັງຄວາມ ບາດທີ່ລູກກໍໄດ້ເປັນແລ້ວ ເປັນເຈົ້າເປັນນາຍ ເປັນດັອກເຕີ ຄືອັນບ້ານເມືອງເພິ່ນ ຄືຕາມແມ່ສັ່ງສອນເປັນແລ້ວ ແມ່ບໍ່ເຊົາ ຄັນບໍ່ເຊົານີ້ ເຂົາກໍຈະບໍ່ເຮັດການອີກຄືກັນ ເພິ່ນວ່າຊີ້ຫັ້ນນາ. ກໍເລີຍວ່າ ເອີ ເຊົາກໍເຊົາ ແຕ່ແມ່ບໍ່ເຄີຍ ເກີດມາບໍ່ເຄີຍນັ່ງເຮືອນຈັກມື້ລູກ ແມ່ເກີດມາບໍ່ເຄີຍ ມັນຊິເປັນຕາຢູ່ຫວາ ວ່າຊັ້ນ. ເປັນ ຊິຊື້ບລັອກລູກູໃຫ້ ລະເຫັນເລື່ອງຂອງຄວາມລາວ ຄວາມຫຍັງເຂົ້າໃຈເອົາເອງ ເບິ່ງລະຄອນເບິດ ຢູ່ເຝົ້າເຮືອນ ແລ້ວເຄື່ອງເອັກເຊີໄຊຊື້ມາໃຫ້ເທົ່ານັ້ນກໍໄດ້. ເອົາ ຟັງຄວາມ ຟັງຄວາມ ກໍເລີຍວ່າຊັ້ນ ກໍຈັ່ງຄ່ອຍມີຊີວິດຈັ່ງຊີ້. ອັນນີ້ແມ່ນເພິ່ນ ອັນການອົບຮົມສັ່ງສອນລູກເພິ່ນແບບໃດເນາະ ຫົວກໍຫົວ ກອດລູກແລ້ວຫົວ ໄຫ້ກໍນ້ຳຕາຕົກໃສ່ຫຼັງ ມັນບໍ່ມີ ຄືເວົ້າຫັ້ນລະ ໄປລ້ຽງກັນແບບຢູ່ໃນອ້ອມກອດ ທີ່ວ່າລູກເພິ່ນຍັງຄ່ອຍວ່າເປັນພາສາລາວ ເພາະວ່າເພິ່ນເວົ້າພາສາລາວກັບລູກເພິ່ນ. ການເປັນພາສາລາວ ເບິ່ງຊິເນັ້ນໜ້ອຍໜຶ່ງ ພາສາລາວນີ້ຢາກຮູ້ບໍ່ວ່າເປັນຫຍັງໄດ້ ຫຼາຍຄົນຖາມໄດ໋ ອັນນີ້ກໍຊິຕອບແບບນ້ອຍໆ ແບບຄ່ອຍໆຢູ່ຫັ້ນນະ ບໍ່ໄດ້ໂຊຄວາມຍິ່ງໃຫຍ່ດອກ ເພາະວ່າຢູ່ຄົນດຽວເນາະ ຢູ່ຄ່ອຍໆສອນລູກ ກໍວ່າຊິໄດ້ ກໍດີຄືກັນ ຫຼັກສູດ ຄັນໃຜຢາກໃຫ້ລູກເປັນຄົນລາວ ອັນຄວາມລາວເດ້ ມາແລ້ວລູກໄປເຂົ້າໂຮງຮຽນທິດໜຶ່ງສອງທິດ ທິດໜຶ່ງສອງທິດ ຫຼືເດືອນໜຶ່ງ ກໍຢາກມາຕາມເອົາມາແຕ່ໂຮງຮຽນລະເດ້ ມາເຮືອນໂດຍມາເວົ້າພາສາອັງກິດ ຄັນອັງກິດຊ່ຳຊິກິນເຂົ້າ ຊິອາບນ້ຳ ຊິກິນຫຍັງ ແມ່ກໍຟັງກໍພໍໄດ້ຢູ່ ຫາກແອັກຕິງຄືນຄືກັນ. ຕາຍ ອັນມຸກມະນີ ແອນດີ້ ເຮົາຢູ່ໃສກໍຢູ່ນຳກັນມາເບິດ ຢູ່ເມືອງລາວມາເຂົ້າສູນລົມຄວາມລາວກັບແມ່ມາຕະຫຼອດ ແຕ່ມາຢູ່ນີ້ຕອນບໍ່ທັນໄດ້ໄປເຂົ້າໂຮງຮຽນ ກໍລົມຄວາມລາວກັນຕະຫຼອດ ບັດນີ້ລູກໄປໂຮງຮຽນລະ ຮອດບໍ່ເວົ້າຄວາມລາວກັບແມ່ ລະຮອດແມ່ກໍບໍ່ເຂົ້າໃຈຈັກຄວາມ ເວົ້າຈັ່ງຊີ້ເດ້ ແລ້ວເຂົາເຈົ້າກໍມາກອດວ່າ ແມ່ບໍ່ເຂົ້າໃຈ ບໍ່ເຂົ້າໃຈຈັກຄວາມ ລອງເບິ່ງແມ່ ລອງມາ ສູ່ຄົນມາເຮືອນແລ້ວມາເວົ້າພາສາອັງກິດ ຢ່າວ່າແມ່ໃຈດຳໄດ໋ ມາຖາມກິນເຂົ້າເປັນພາສາອັງກິດ ແມ່ບໍ່ຮູ້ ແລ້ວແມ່ກໍບໍ່ໄດ້ເອົາເຂົ້າໃຫ້ກິນ ຈະມາຖາມຊິໄປໃສ ໃຫ້ແມ່ພາໄປ ມາເວົ້າພາສາອັງກິດ ລອງແມ່ ລອງແມ່ ແລ້ວແມ່ບໍ່ເຂົ້າໃຈ ແມ່ກໍບໍ່ໄດ້ໄປ ຢ່າໄດ້ວ່າແມ່ໃຈດຳ ແລ້ວເຂົາເຈົ້າເອົາຄວາມນັ້ນມາ ນັ້ນລະເທັກນິກ ໄດ້ບໍ່? ໃຊ້ໄດ້ບໍ່? ອັນນັ້ນແມ່ນວິທີຂອງເພິ່ນເນາະ ເພິ່ນກໍມີຄວາມສະຫຼາດໃນຕົວຂອງເພິ່ນ ບໍ່ແມ່ນວ່າເພິ່ນບໍ່ຮູ້ ເພິ່ນກໍເຂົ້າໃຈ ແຕ່ວ່າຢາກຊ່ວຍລູກ. ອັນນີ້ພໍ່ແມ່ຫຼາຍຄົນກໍຄວນອັນທີ່ວ່າເອົາເກັບໄປເປັນອັນທີ່ວ່າເອົາໄປນຳແນວລອງເບິ່ງເນາະ. ລະເຮົາບໍ່ໄດ້ເວົ້າຄ່ອຍໆ ເວົ້າກັບລູກ ເວົ້າ ມີແຕ່ກອດລູກສູ່ເລື້ອຍ ແລ້ວເວົ້າຄ່ອຍໆ ເວົ້າລົມກັນອ້ອມແອ້ມກັບລູກ ແລ້ວເພື່ອລູກອີ່ຕົນ ລູກອີ່ຕົນຕິບໍ່ເນາະ ແມ່ນບໍ່? ມີແຕ່ວ່າເຮົາຢູ່ນຳກັນມາເບິດຊຸບ່ອນ ມີແຕ່ລົມກັບແມ່ຄວາມລາວ ແລ້ວແມ່ກໍລົມໄປໄດ້ໂລດ. ບາດທີນີ້ຮອດມາໄປໂຮງຮຽນສອງສາມທິດເດືອນໜຶ່ງ ຮອດບໍ່ເວົ້າຄວາມລາວນຳແມ່ ເທື່ອກໍເວົ້າຫຼິ້ນ ເອົາແມ່ຖິ້ມລະວ່າຊັ້ນ ບອກເຂົາເຈົ້າລອງ ຄ້າຍຄືວ່າ ຄູນະ ກະຮູ້ຢູ່ ສັບຊ້ຳລູກຊິຄືນມາ ຊິຫາບໍ່ເວົ້ານຳລູກ ຢ້ານລູກບໍ່ເປັນຄວາມລາວຫັ້ນນະ ອັນສັບຊ້ຳໃນຄອບຄົວລົມກັນໄດ້ ແຕ່ວ່າແອກແບບສົມນ້ຳສົມເນື້ອ ໃຫ້ຄວາມອົບອຸ່ນລູກ ສົມບູນແບບທຸກຢ່າງ. ເພາະສະນັ້ນລູກຂອງເພິ່ນຫັ້ນນະ ຈຶ່ງຄ່ອຍວ່າບໍ່ມີການອາຍທີ່ວ່າກ້າສະແດງການອອກ ທີ່ວ່າຄວາມຮັກໃຫ້ແມ່ ບໍ່ວ່າຈະຢູ່ສະຖານທີ່ໃດກໍຕາມ ເປັນແບບທີ່ວ່າຢູ່ແບບບ້ານຕົວເອງເລີຍ ຈະບໍ່ມີຄວາມອາຍເໝືອນຄົນອື່ນເນາະ ທີ່ວ່າຢູ່ບ້ານ ໂອເຄ ກອດຮັກຈູບພໍ່ແມ່ ອອກບ້ານລະວ່າໜ້າອາຍ. ອັນນີ້ເຂົາເຈົ້າຈະບໍ່ມີຄວາມອາຍແບບນັ້ນ ລູກຂອງເພິ່ນທັງສອງເນາະ. ມາຮອດຂັ້ນນີ້ລະ ຂໍ take a break ໜ້ອຍໜຶ່ງ ແລ້ວເຮົາຈະເລີ່ມຕໍ່ກັນອີກ ວ່າມາໃນສາກໃດ ກໍຂໍເອົາເບຣກໜ້ອຍດຽວເນາະ ຫຼືວ່າໄປບຳລຸງເນາະ. ສະບາຍດີເດີ ມື້ນີ້ມາກິນດາດຊີ້ນຈຸ່ມຊີ້ນເນາະ ຢູ່ອາເມລິກາກໍມີກິນໄດ໋ ດາດຊີ້ນຈຸ່ມຊີ້ນ ໄດ້ກິນນຳໝູ່ຢູ່ເດີ. ມື້ນີ້ອາກາດດີ ກໍຝົນຕົກເລັກນ້ອຍ ບໍ່ມີບັນຫາຫຍັງ ມາກິນ. ອ້າວ ເປັນຈັ່ງໃດ ມາເຈີຍາແມ່ປະທານ ຍາພໍ່ປະທານຕົວນີ້ນະ ໂຊກດີທັງສອງ ໄດ້ອັນ ມາກິນຊາບູ ມາຈຸ່ມຊີ້ນ. ອັນນີ້ພໍ່ປະທານວັດລາວພຸດທະວາດ ສິລິພຸດທະວາດ ຢູ່ບລັອກບໍ່. ມື້ນີ້ເພິ່ນໄດ້ພາມາກິນຈຸ່ມຊີ້ນ ຢູ່ດາລັສພີ້ແຫຼະ ມີຫຼາຍອັນຫຼາຍແບບ. ສະບາຍດີ. ສະບາຍດີ. ເພິ່ນພາມາລ້ຽງເຂົ້າວ່າຊັ້ນ. ເພິ່ນວ່າມາຫຼິ້ນນຳກັນຕ້ອງມີທ້ອງມີໄສ້ວ່າຊັ້ນວ່າ. ຈັ່ງໃດກໍມາກິນເບິ່ງດູນະ ເປັນຕາແຊບ. ໂອ້ຍ ມາເດີ ເຊີນເດີ ມາກິນນຳກັນ. ຮ້ານນີ້ໃຫຍ່ຫຼາຍ ຢູ່ພີ້ລະ Legacy Drive. ເຮົາອອກມາຢູ່ Legacy Drive ແລ້ວກະຕີກັບບຶດໜຶ່ງກະແມ່ນຢູ່ເບື້ອງຂວາມືໂລດ. ຂໍພາກັນໄປດາດຊີ້ນ ຊິຖ່າຍໃຫ້ເບິ່ງເດີ. ດາດຊີ້ນ ຈຸ່ມຊີ້ນ. ເຊີນເດີ ມື້ນີ້ອອກບ້ານຖືກເວລາ ຈະແມ່ນຖືກເວລາຄັກແນ່ ໂຊກປາກ ໂຊກໜ້າປາກ ໄດ້ກິນເຂົ້າເຊົ້າ ແລ້ວອາຫານເພິ່ນໄປເອົາມາ ຍາພໍ່ປະທານເພິ່ນໄປເອົາມາ 85 Degree ເນາະ ໃຜກໍຄືຊິຮູ້. ບັດນີ້ເພິ່ນວ່າຮອດຍາມກິນເຂົ້າສວຍແລ້ວວ່າຊັ້ນ ຈັ່ງໃດກະວ່າຊິລ້ຽງມື້ນີ້ຫັ້ນນະ ອັນວ່າເອົາຈຸ່ມຊື່ໆກໍໄດ້ຕິ ບອກເພິ່ນວ່າ ບໍ່ ກໍເອົາທັງສອງຫັ້ນແຫຼະເນາະ ເອົາປີ້ງນຳ ເອົາຈຸ່ມນຳ ບາບີຄິວ ຊາບູຊາບູ ຢູ່ພີ້ລະ ນອດດາລັສ ຢູ່ Legacy ອອກມາ 75 ອອກມາ ແລ້ວກໍຕີກັບໄປຢູ່ເບື້ອງຂວາມືເລີຍ. ອັນນີ້ເນາະ ເບິ່ງເຂົາເຈົ້າເຮັດສົດໆ ເປັນຕາແຊບ. ຜູ້ໃດເຄີຍໄດ້ກິນແລ້ວກໍຮູ້ຈັກແລ້ວລະນະ ວ່າລົດຊາດເປັນຈັ່ງໃດ. ເບິ່ງອໍເດີເອົາ ມີແຕ່ຊີ້ນງົວໄດ໋ນີ້ ມີແຕ່ຂອງອັນຊີ້ນຄັກໆໂລດ. ນີ້ເດີຍາແມ່ ເຈົ້າມືເພິ່ນໄດ໋ນີ້ ມື້ນີ້ນີ້ ທັງສອງນີ້ແຫຼະເນາະ ທຸງດຽວກັນ. ເຊີນເດີ ຂອບໃຈຫຼາຍໆທີ່ພາມາໄດ້ກິນ. ເຄີຍໄດ້ກິນແຕ່ຢູ່ພຸ້ນ ຢູ່ອັນແຄວທ່ານ ແຕ່ວ່າຢູ່ນີ້ຍັງບໍ່ທັນໄດ້ກິນ. ເພິ່ນວ່າ ໂອ້ ເພິ່ນເຄີຍພາອັນທຸພໍ່ມາແມ່ມາກິນ ເມື່ອກ່ອນໄປຫຼິ້ນສວນດອກໄມ້ ເພິ່ນກໍຊວນມາຕອນນັ້ນ ຄາກໍເລີຍບໍ່ໄດ້ມາ ຕອນນັ້ນໂຊກປາກບໍ່ມີ. ແຕ່ວ່າມື້ນີ້ແນ່ນອນໂຊກປາກ ເຊີນເດີ ມາກິນນຳກັນເນາະ. ດີໃຈຄືກັນທີ່ວ່າຜ່ານບ້ານຜ່ານເມືອງ ບໍ່ຂ້າມເອື້ອຍຂ້າມອ້າຍ ມາແວ່ມາເຊົາກະຕ້ອງເນາະ ກະຕ້ອງມາພໍ້ເຂົ້າສວຍກະລ້ຽງເຂົ້າສວຍ ພໍ້ເຂົ້າເຊົ້າກະລ້ຽງເຂົ້າເຊົ້າ ຍັງເຂົ້າຄ່ຳເດີ. ຊິມີທ້ອງບໍ່ນໍນີ້ ຍັງເຂົ້າຄ່ຳ. ເອົາ ເຊີນເດີ ເຊີນ. ເພິ່ນວ່າເອົາໂລດ ເອົາຕາມໃຈວ່າຊັ້ນ. ເອົາໜ້ອຍເຂົາເຈົ້າກໍບໍ່ຫຼຸດລາຄາໃຫ້ ເອົາຫຼາຍເຂົາເຈົ້າກໍບໍ່ຕື່ມເງິນ ບໍ່ເອົາເງິນຂຶ້ນວ່າຊັ້ນ ເອົາສຸດໃຈເພິ່ນວ່າ. ນີ້ເດ້ ເບິ່ງໄຟນີ້ ໂອ້ຍ ຊີ້ນກຳລັງຫອມ. ເອົາທັງຈຸ່ມລະເອົາທັງດາດຫັ້ນລະ ໄນໆໄດ້ມາລະເນາະ. ທັງຈຸ່ມ ລົດຊາດຈຸ່ມ ລົດຊາດດາດ ເອົາທຸກເລື່ອງຫັ້ນລະ ມາຫາເອື້ອຍໃຫຍ່ລະເນາະ. ໂອ້ຍ ຂອບໃຈຫຼາຍໆ. ແຕ່ອ້າຍສຸດແສນດີໃຈເດີ ທີ່ວ່ານ້ອງນຸ່ງເຂົ້າມາຫາມາແວ່ເນາະ ດີໃຈ. ຂອບໃຈ. ຂໍອະນຸຍາດໄປກິນຊີ້ນເດີ ເພາະວ່າຊີ້ນເພິ່ນສຸກແລ້ວ ສຸກຫຼາຍກໍຊິບໍ່ແຊບເນາະ. ຂໍໂທດ ຂໍອະນຸຍາດໄປກິນກ່ອນ. ເອົາເດີຊີ້ນ. ເອົາ ມາເຈີກັນອີກ ມາສະບາຍກັນອີກເນາະ ເພາະວ່າຫວ່າງໜຶ່ງຫັ້ນໄດ້ເຮັດຢູ່ບ້ານ ແລ້ວບັດນີ້ຮອດຍາມກິນເຂົ້າສວຍແລ້ວ ຍາພໍ່ຍາແມ່ດັອກເຕີເພິ່ນກໍເລີຍວ່າ ໂອ້ ກໍຕ້ອງມີທ້ອງມີໄສ້ຍາມກິນເຂົ້າສວຍແລ້ວ ເພິ່ນກໍເລີຍເອົາມາລ້ຽງອາຫານສວຍມື້ນີ້ຢູ່ຮ້ານຊາບູຊາບູ. ກໍວ່າຊິພາກັນກິນແກງ ກິນຈຸ່ມຊີ້ນ ເພິ່ນວ່າກໍເອົາອັນດາດຊີ້ນນຳ ສະເຕັກອັນໃຫຍ່ໆ. ວ່າຖືກໃຈຫຼືບໍ່ເນາະ? ອາຫານແຊບເລີຍເນາະ ເປັນໃຜເຄີຍໄດ້ກິນກັບຄົນລາວເຮົາກໍມັກ ວ່າມາກິນຫັ້ນນະ ເບິ່ງຊີ້ນກະສົດໆ ເຮົາເລືອກໄດ້ສະບາຍ ເພາະວ່າເຂົາເຈົ້າມີລາຍການໃຫ້ເຮົາເລືອກໄດ້ ນ້ຳແກງຄືກັນ ເປັນໝໍ້ຂອງໃຜຂອງມັນ. ຄັນຜູ້ໃດບໍ່ທັນໄດ້ກິນກະເຊີນໆເນາະ ຄັນຜູ້ໃດໄດ້ກິນແລ້ວກໍຮູ້ວ່າມັນແຊບ ກໍພາກັນມາກິນອີກຫັ້ນນະ. ເຮົາກໍຈະໄດ້ຕໍ່ລາຍການຂອງເຮົາເລີຍ. ຂໍໂທດເດີ ສຽງລົບກວນເລັກນ້ອຍ ເພາະວ່າອັນນີ້ຢູ່ຮ້ານອາຫານ ເຮົາບໍ່ສາມາດກຳຈັດສິ່ງແວດລ້ອມໄດ້ ແຕ່ວ່າຢາກຈະພາ ກໍວ່າກະບໍ່ເປັນການເສຍເວລາເນາະ ຂອງພວກເພິ່ນ ພວກເພິ່ນກໍບີຊີຫຼາຍ ຄືເພິ່ນເວົ້າສູ່ຟັງຫັ້ນແຫຼະ ການວັດຍາມນີ້ກໍແມ່ນຍາມທີ່ວ່າເພິ່ນກະກຽມຈະທຳບຸນຢູ່ວັດ ເພິ່ນເປັນປະທານ ກະງານຂອງເພິ່ນກະໃຫຍ່ແນ່ນອນ ແລ້ວກະຍາແມ່ປະທານເພິ່ນກະຄືເວົ້າຫັ້ນແຫຼະ ບໍ່ແມ່ນວ່າເປັນເມຍປະທານຊື່ໆ ໜ້າທີ່ຮັບຜິດຊອບເພິ່ນກະສູງ ກໍເລີຍວ່າ ເພື່ອວ່າບໍ່ເປັນການເສຍເວລາ ເຮົາກໍມາທັງກິນນຳ ແລ້ວກໍລົມກັນໄປເລີຍ ເພື່ອຈະໄດ້ຮູ້ວ່າຊີວິດຂອງເພິ່ນເປັນໄປຕໍ່ໄປແບບໃດເນາະ. ອັນນີ້ກະຂໍເຊີນເນາະ ເຮົາກະເອົາແບບຊາວບ້ານເຮົາເລີຍ ທັງກິນນຳ ແລ້ວກໍລົມກັນໄປນຳ. ເຊີນເຈົ້າພໍ່ປະທານ. ຂໍຖາມຂ່າວສະບາຍດີອີກຕື່ມເທື່ອໜຶ່ງ ເພາະວ່າດຽວນີ້ເຮົາໄດ້ຍົກຍ້າຍມາທີ່ຮ້ານອາຫານຊາບູ ເພາະວ່າສາມຄົນຈະໄດ້ມາຮ່ວມຮັບປະທານນຳກັນ. ສະນັ້ນກໍຂໍເຊື້ອເຊີນເດີ ຜູ້ໃດເພິ່ນໄດ້ເຂົ້າໄປເຫັນກໍດີ ຮ້ານຊາບູ ກໍຮູ້ສຶກວ່າອາຫານເຂົາເຈົ້າແຊບສົມຄວນ ກໍຈະເປັນອາຫານແບບຄົນລາວມັກແຫຼະ ປີ້ງບໍ ຈຸ່ມບໍ ປະເພດຈັ່ງຊີ້ຫັ້ນ ນີ້ເຈົ້າ ຈັ່ງຊີ້ຫັ້ນແມ່ນມັກຫຼາຍ. ຕອນນັ້ນກະກິນໄປ ແລ້ວກະເຮົາກະຖ່າຍທຳກັນໄປ ຄືແນວນັ້ນ. ແລ້ວກະຂໍຂອບໃຈອັນນັ້ນ ນ້ອງອິນທະວາ ອູ້ວາວ ເພາະວ່າເພິ່ນໄດ້ມາເສຍເວລາ ໄດ້ມາຖ່າຍທຳ ເພື່ອໃຫ້ພວກເຮົາໄດ້ຮູ້ກ່ຽວກັບຄອບຄົວເປັນຕົວຢ່າງ ເຊິ່ງພວກເຮົາກໍໄດ້ສຳພາດກັນໄປຫຼາຍອັນນັ້ນເທື່ອແລ້ວ. ອັນນີ້ກໍເຮົາກໍໄດ້ປ່ຽນບັນຍາກາດມາສຳພາດກັນຢູ່ທີ່ຮ້ານອາຫານ ເພື່ອສ້າງບັນຍາກາດ ທັງທ່ານໄດ້ເບິ່ງແລ້ວ ເຫັນອາຫານທີ່ລຽງລາຍຢູ່ທາງໜ້າໂຕະນີ້ ກໍເປັນຕາໜ້າແຊບ. ບາງທີອາດຈະທຳໃຫ້ບັນດາທ່ານອີ່ມໄປດ້ວຍກັນ ເມື່ອເຫັນອັນນ່າອາຫານແລ້ວກໍດີ. ສະນັ້ນກໍຂໍເຊື້ອເຊີນເດີ ແລ້ວກະຍາແມ່ປະທານເພິ່ນກໍໄດ້ນັ່ງຢູ່ທາງຂ້າງນີ້ ເພາະວ່າເພິ່ນຈະໄດ້ບັນລະຍາຍໄປຈາກນີ້ຕໍ່ໄປ. ຂໍເຊີນ. ໂອເຄເນາະ. ບັດນີ້ຈະໄດ້ຖາມຕໍ່ ຊີວິດຄອບຄົວມາເຖິງຈຸດນີ້ ຄິດວ່າຄົບສົມບູນແລ້ວບໍ່ ແລະ ມີຄວາມສຳເລັດທີ່ພໍໃຈຫຼືຍັງ? ໂອ້ ມາເວົ້າເຖິງເລື່ອງຊີວິດຄອບຄົວມາເຖິງປັດຈຸບັນນີ້ ກໍຮູ້ສຶກວ່າກໍມີຄວາມພໍໃຈ ພາກພູມໃຈ ອີ່ມອົກອີ່ມໃຈຈາກລູກທັງສອງມອບໃຫ້ນະ ຖືວ່າເຕັມໃຈ ເຕັມໃຈພຽງພໍແລ້ວຕາມຄວາມຮູ້ສຶກຂອງພໍ່ແມ່. ຍັງແຕ່ວ່າກໍເປັນຫ່ວງເປັນໃຍຢູ່ ກໍບໍ່ວ່າຊິພຽງພໍ ແຕ່ກໍຍັງບໍ່ສິ້ນສຸດຄວາມເປັນຫ່ວງເປັນໃຍລູກໆຫຼານໆໄປຂ້າງໜ້າ ກໍເປັນຫ່ວງເປັນໃຍ ກໍຊິຄອບງຳນຳລູກໄປຢູ່ຄືແນວນີ້ແຫຼະ. ຄັນຊິວ່າຖາມເຖິງວ່າປັດຈຸບັນນີ້ເດ້ ກໍມ່ວນໃຈບໍ່ ກໍພໍໃຈບໍ່ ຕອບໄດ້ອີກເທື່ອໜຶ່ງວ່າ ທັງພໍໃຈ ທັງມ່ວນໃຈ ແລະ ທັງພໍໃຈ ຫຼືວ່າຕົວເຄີຍຢູ່ນ້ອຍໆ ຄ່ອຍໆຢູ່ຫຍັງມາ ແລະ ເທົ່າທີ່ເຫັນປັດຈຸບັນນີ້ທີ່ລູກມອບໝາຍໃຫ້ ຖືວ່າພໍໃຈລະ ພໍໃຈແລ້ວ ແລະ ບໍ່ສິ້ນສຸດ ຍ້ອນທີ່ວ່າຮັກລູກ ຫ່ວງລູກ ຫ່ວງຫຼານ ກໍຊິແອບແຝງຢູ່ເບື້ອງຫຼັງຂອງລູກກັບຫຼານໄປ ຄືແນວນີ້ນີ້ແຫຼະ. ຕໍ່ໄປເນາະ ຖາມວ່າຄວາມຫວັງໃນອະນາຄົດສຳລັບຕົວເອງ ສຳລັບລູກມີຫຍັງແດ່? ຄວາມຫວັງໃນອະນາຄົດສຳລັບຕົວເອງ ແລະ ສຳລັບລູກ ກໍຄັນຄວາມຫວັງເອົາຕົວເອງ ກໍເອີ້ນວ່າເປັນຈັ່ງໃດ ກໍຄືວ່າ ກໍພໍໃຈຫຼາຍແລ້ວ ໄດ້ຜ່ານວຽກເຮັດງານທຳ ກໍໄດ້ຜ່ານການທຳມາຫາກິນ ໄດ້ຜ່ານໃນສິ່ງທີ່ວ່າກຽມເນື້ອກຽມໂຕຊະເນາະ ຄັນຫຼັກທຳລຳສູດເພິ່ນວ່າ ກໍແມ່ນວ່າກຽມຕົວເອງ ແປງຕົວເອງໄວ້ແລ້ວ ສ້າງບຸນນັ້ນທຳບຸນນີ້ ບຸນຫຍັງບຸນຫຍັງກໍຄ່ອຍໆສ້າງມາ ບຸນນ້ອຍບຸນໃຫຍ່ ໂຮມມາ ໂຮມມາ ຊິເປັນກອງບວກ ກອງໂຫດ ກອງອັດຖາ ມາເຖິງກອງກະຖິນ ຫວ່າງເດືອນ 11 ວັນທີ 12 ເຮັດມາ ແມ່ນຄືສຸດໃຈ ເພາະວ່າມັນໄດ້ຄົບຢ່າງແລ້ວຫັ້ນນະ ຖືວ່າໄດ້ຄົບແລ້ວ ຕັ້ງລຽງລຳດັບຂອງການສ້າງທຳມາຫາກິນ ແລະ ສ້າງນ້ຳທຳບຸນແຝງກັນໄປ ຄາດຄູ່ກັນໄປເລີຍ ກະມາຮອດບຸນກອງກະຖິນໄດ້ເຮັດ ແລ້ວກະຜ່ານມາດ້ວຍດີ ສົມມະໂນຄິດ ນຶກຄິດຢ່າງໃດໄວ້ ກະໄດ້ເຮັດໄດ້ທຳ ແລ້ວກະຈົບລົງດ້ວຍຄວາມສວຍງາມ ພໍອົກພໍໃຈ ກະເບິດແລ້ວຄວາມໃນໃຈລະຫວ່າງສ່ວນໂຕ ຍັງມີແຕ່ລູກ ອັນເວົ້າເລື່ອງກັບລູກ ຊິໄປຫ່ວງໃຍເຂົາເຈົ້າກໍບໍ່ແມ່ນ ເພາະວ່າຕັ້ງເວົ້າຄວາມຮູ້ສຶກຂອງພໍ່ແມ່ໃຫ້ລູກຟັງ ແລ້ວລູກຫັ້ນຕັ້ງວ່າຊິວ່າອັນ ອຸບາວ ເພິ່ນວ່າພໍ່ແມ່ຄືວ່າຟັງພວກລູກໃຫ້ມັນດີ ລາງເທື່ອແມ່ມັກເປັນຫ່ວງເປັນໃຍພວກລູກ ຄືຊິແມ່ນບ້ານລາວໆ ຂຶ້ນມາແຕ່ຫຍັງແຕ່ຫຍັງ ແຕ່ແມ່ຢູ່ກັບພໍ່ແມ່ ພໍ່ແມ່ຫຍັງມາ ແລ້ວທີ່ວ່າມາຮອດຄາວລູກນີ້ ສຳລັບລູກທັງສອງ ຢາກບອກພໍ່ແມ່ວ່າ ສິ່ງໃດມັນເປັນຄວາມສຸກສ່ວນໂຕຂອງພໍ່ ແລະ ແມ່ ໃຫ້ພໍ່ເຮັດຕາມໃຈ ໃຊ້ຊີວິດຢູ່ຕາມໃຈ ແມ້ແຕ່ຊິໄປທ່ຽວໄປຫຼິ້ນໄປສ້າງນ້ຳທຳບຸນໃຫ້ຕາມໃຈ ແລະ ສ່ວນທີ່ວ່າພໍ່ແມ່ມີ ແມ່ນທີ່ພໍ່ແມ່ມີເລັກໆນ້ອຍໆຕາມພໍ່ແມ່ ຫຼືແມ້ແຕ່ວ່າແມ່ຊິລັກມີລຶກລັບຫຍັງຂອງແມ່ລາງເທື່ອເນາະ ແມ່ກໍຊິບໍ່ໄດ້ວ່າຫຍັງທັງເບິດ ແບບໃດກໍບໍ່ຮູ້ ມັນກໍເປັນເລື່ອງໂຕນີ້ສ່ວນໂຕ ແຕ່ລູກກໍມີສ່ວນໂຕ ແມ່ກໍຕ້ອງຄືຊິມີເປັນສ່ວນໂຕຂອງຊີວິດແມ່ ເພາະແມ່ຊິມີນ້ອຍ ຫຼືມີຫຼາຍ ຢ່າໄດ້ຄິດວ່າ ຈົ່ງໄວ້ ແພງໄວ້ ເພື່ອຍັງມີລູກສອງຄົນ ຍັງມີຫຼານສີ່ຄົນ ແມ່ຢ່າໄດ້ຄິດເລີຍ ເພາະວ່າພໍ່ແມ່ກໍໃຊ້ຊີວິດທຸກມາແຕ່ຕົ້ນຊີວິດແລ້ວ ລູກບອກແບບນັ້ນ ຕົ້ນຊີວິດ ແມ່ກໍເຖິງບໍ່ເຮັດການ ຕ້ອງມີໜ້າທີ່ຂີ່ຍົນປີໜຶ່ງສາມຄັ້ງ ບໍ່ໃຫ້ຂາດ ນັ້ນແມ່ນໄປທຳມາຫາກິນມາລ້ຽງລູກ ຈົນພວກລູກມີວັນນີ້ ເຂົາເຈົ້າກໍເຄີຍເວົ້າຄືແນວນັ້ນ ແລ້ວພວກລູກກໍຈັ່ງວ່າ ຂໍວ່າຮູ້ບຸນຄຸນພໍ່ແມ່ຄືກັນ ຢາກໃຫ້ພໍ່ແມ່ຟັງຄວາມວ່າ ໃຫ້ໃຊ້ຊີວິດຢູ່ສະບາຍໆ ຢູ່ຕາມໃຈ ໃຊ້ຕາມໃຈ ໄປກິນໄປທານຕາມໃຈ ອັນນີ້ກໍເຖິງແນວໃດກໍຂໍຖືວ່າຂອບອົກຂອບໃຈລູກຊາຍ ລູກໃພ້ ລູກສາວ ລູກເຂີຍ ຫຼານໆທັງສີ່ຫຼາຍໆ ທີ່ວ່າເປັນກຽດເປັນສີໄປໃຫ້ຄວາມຮັກຄວາມແພງ ເທີດທູນບູຊາພໍ່ຕູ້ແມ່ຕູ້ ເອົາແທ້ເອົາວ່າ ຈັ່ງໃດກໍຂໍໃຫ້ລູກທັງສອງຄອບຄົວຫາກິນກິນເກີນບຸນຄ້ຳນ້ຳຊູພວກລູກຫຼາຍໆເດີ. ແມ່ນີ້ ເຖິງແມ່ນຄົນອື່ນເພິ່ນຊິຄິດວ່າ ເປັນຫຍັງໃຜກໍເປັນແມ່ຂອງລູກຢູ່ ໃຜຄືບໍ່ຄືເວົ້າຄວາມນີ້ ທຸກຊີວິດບໍ່ຄືກັນເນາະ ຄູວ່າແມ່ນບໍ່? ແມ່ນ ທຸກຊີວິດບໍ່ຄືກັນ ຕົ້ນທຶນມາບໍ່ຄືກັນ ແຕ່ຂອງຍາແມ່ປະທານນີ້ ຕົ້ນທຶນ ຖ້າຊິເວົ້າ ມັນຢູ່ແບບອັນຫົວດຽວຫັ້ນນະ ກໍຕົ້ນທຶນບໍ່ໄດ້ສູງຄືຜູ້ອື່ນເດ້ ແລ້ວກໍຄິດວ່າພູມໃຈ ພໍໃຈທີ່ລູກ ພໍ່ແມ່ສອນຫຍັງໄປກໍຟັງຄວາມສ່ຽມສອນ ໄດ້ມາດຕະຖານແທ້ ສຳລັບແມ່ລູກນ້ອຍ ໄດ້ຮັບຈາກລູກເດີ. ອັນນີ້ຊິໃຫ້ໄປວ່າເບິດທຸກຄົນຊິມາຕອບຄືກັນ ກໍຄືຊິບໍ່ແມ່ນ. ຖ້າເອົາແຕ່ໃຜຊິຕອບ ເອົາແຕ່ໃຜຊິຄິດ ຫາກແຕ່ວ່າແນ່ໆລະເປັນຄືສິ່ງທີ່ວ່າ ຖ້າຄົນໃກ້ຄົນຮັກກັນແມ່ນເຫັນກັບຕາຢູ່ແລ້ວເນາະ. ກໍຈັ່ງໃດແມ່ກໍຂໍຂອບອົກຂອບໃຈພວກລູກທັງສອງເດີ ທີ່ພາກັນເອົາມອບຄວາມສຸກນີ້ໃຫ້ພໍ່ແມ່ ແມ່ກໍຂໍມີແຕ່ໃຫ້ດີຂຶ້ນກັບລູກຫັ້ນແຫຼະ. ເພາະວ່າເວົ້າເລື່ອງວ່າມີຄວາມຫວັງຫຍັງບໍ່ ສ້າງຫຍັງ ພວກເຂົາເຈົ້າກໍພໍຕົວແລ້ວເນາະ ຄັນຊິເວົ້າທີ່ວ່າເຂົາເຈົ້າມີ ພໍຕົວແລ້ວ ທຸລະກິດເນາະ. ເຂົາເຈົ້າບໍ່ເອົາ ຄືເຂົາເຈົ້າບໍ່ເອົາຫຍັງ. ເອີ ພໍ່ເພິ່ນເວົ້າສູ່ຟັງວ່າທຸລະກິດຂອງນາງມຸກມະນີ ເຂົາເຈົ້າກໍມີທຸລະກິດຂອງຜົວເມຍເຂົາເຈົ້າເອງເນາະ. ຜູ້ນັ້ນຍັງໃຊ້ຊີວິດງຽບ ຢູ່ງຽບ. ຢູ່ງຽບໆຄ່ອຍໆ. ແລ້ວ ດຣ. ແອນດີ້ ເປັນສ່ວນໜຶ່ງຊື່ໆຂອງອັນອາຊີບຂອງດັອກເຕີ ແຕ່ວ່າທຸລະກິດຢ່າງອື່ນຫັ້ນມີຫຼາຍແມ່ນບໍ່? ແມ່ນ. ທີ່ວ່າເພິ່ນເວົ້າສູ່ຟັງ ອັນ ມີຫຼາຍ ເດີນທາງມານີ້ນະ. ເພາະວ່າອັນສະເພາະອັນຢູ່ພາຍ ອັນທຸລະກິດເວົ້ານຳຊື້ເຮືອນຂາຍສານ ເພິ່ນເທຣນນິງມາໄດ້ 5-6 ເດືອນມາແລ້ວເດ້ ເທຣນນິງໃນການທຳເລື່ອງນີ້ ແລ້ວກະອັນປະຕິບັດງານໃນສິ່ງນີ້ມາ ກໍຜ່ານມາສອງສາມເຄສມາ ລະເພິ່ນຢູ່ໃນວາລະທີ່ແມ່ມີລູກນ້ອຍສາມຄົນພ້ອມກັນ ໄປຈ້າງຄົນລ້ຽງກໍບໍ່ໄດ້ຄັກຄືເພິ່ນ ເພິ່ນຢາກຄິດວ່າໃຫ້ລູກມີອີກປີສອງປີວາງມືໄດ້ ເພິ່ນຈັ່ງຄ່ອຍຊິຕັ້ງແນວໃດແນວໜຶ່ງເປັນສ່ວນໂຕຂອງຕົນເອງໃຫ້ຫັ້ນນະ. ດຽວນີ້ແມ່ນສິ່ງທີ່ເພິ່ນເຮັດມັນປະກອບໃນການເບິ່ງລູກເບິ່ງເຕົ້າໄປນຳໄດ້ ເປັນມີອອບຟິດຢູ່ກັບເຮືອນ ໃຊ້ທາງເວັບໄຊເອົາ ອັນນັ້ນອັນນີ້ຂອງເພິ່ນ ກໍເປັນຄືແນວນັ້ນ. ລະເຫັນວ່າລູກເວົ້າຫຼາຍຄັ້ງຫຼາຍຄາວ ຄືລູກທັງສອງ ແມ່ກໍແມ່ຢ່າໄດ້ເປັນຫ່ວງ ເພາະວ່າລູກກໍຍັງຄິດເຫັນ ແຕ່ງຮີດແຕ່ງຮັບຊ່ອຍແມ່ ແມ່ຊິຂຶ້ນຍົນ ແລ້ວໄປຮັບຍົນ ໄປຮັບຍົນ ຍົນປີສອງຄັ້ງສາມຄັ້ງ ອັນປີສອງຄັ້ງສາມຄັ້ງ ຄັນວ່າບໍ່ແມ່ນຄັ້ງ ແມ່ນມີໄດ໋ ອັນໄປສອງຄັ້ງສາມຄັ້ງ ອັນແມ່ນຕັ້ງເປັນໂຄງການກໍວ່າແມ່ນ ໄປທຳມາຫາກິນ ກັນວ່າພອນສະຫວັນມັນໄປບໍ່ຄືກັນ ໄວ້ເວົ້າຫັ້ນລະ ຫຼາຍຊີວິດບໍ່ຄືກັນ ການທຳມາຫາກິນບໍ່ຄືກັນເດ້. ຫຼາຍຄົນທີ່ອົບພະຍົບມາ ໃຜຊິໄປບັງອາດວ່າເຮັດການແຕ່ 4 ປີແລກທີ່ມາ ໃຜຊິໄປກ້າໄດ້ ຢູ່ໄດ້ ແຕ່ວ່າ ແຕ່ກໍມີຜູ້ອື່ນແອບແຝງວ່າພອນສະຫວັນໃຫ້ນຳທ່ຽວໄປທ່ຽວມາ ແລ້ວໄດ້ທ່ຽວປະຈຳປີຢູ່ 21 ປີຕິດກັນແທ້ໆ ກໍໄປມາໄດ້ 20 ກໍເປັນຄືແນວນັ້ນ. ຮັບຮູ້ມາແລ້ວເນາະ ຊີວິດຂອງເພິ່ນ ເອົາແບບຫຍໍ້ໆມານະຄະ. ບັດນີ້ເພິ່ນມາເຖິງຈຸດນີ້ແລ້ວ ກໍບໍ່ມີຄວາມຫ່ວງຫຍັງລະ ສິ່ງທີ່ວ່າຢາກຈະທຳກໍໄດ້ທຳມາແລ້ວເນາະ ທີ່ວ່າອັນງານໃຫຍ່ຄືເພິ່ນເວົ້າຫັ້ນລະວ່າ ງານກະຖິນເພິ່ນກໍເປັນເຈົ້າພາບ ປີທີ່ຜ່ານມາເພິ່ນກໍຮັບເປັນເຈົ້າພາບກະຖິນ ເຈົ້າສະພາບ ເຈົ້າສະພາບສ້າງກອງກະຖິນ ສ້າງກອງກະຖິນເນາະ. ເພິ່ນກໍບໍ່ມີຫຍັງແລ້ວ ເພາະອັນລູກເພິ່ນກໍບອກວ່າໃຫ້ສ້າງ ໃຫ້ດຳເນີນຊີວິດແບບທີ່ວ່າຊອບຕາມໃຈ ອັນນັ້ນແມ່ນຊີວິດຂອງພວກເພິ່ນກັບຄອບຄົວເນາະ. ບັດນີ້ໃນນາມປະທານ ແລະ ຍາແມ່ອຸປະຖຳວັດ ມີຫຍັງຈະຝາກໄວ້ບໍ່ ທີ່ໃນໂອກາດບຸນປີໃໝ່ຂອງທາງວັດ ຈະໄດ້ສະເຫຼີມສະຫຼອງໃນວັນທີ 20 21 ຂອງເດືອນ 4 ນີ້ ມີຫຍັງຈະຝາກບໍ່? ຖືວ່າສະບາຍດີອີກເທື່ອໜຶ່ງ ເພາະວ່າມີຄວາມຢາກເຊື້ອເຊີນບັນດາທ່ານທັງຫຼາຍ ຜູ້ທີ່ເຄີຍມາແລ້ວກໍດີ ຜູ້ທີ່ຍັງບໍ່ເຄີຍໄດ້ມາ ກໍຂໍເຊື້ອເຊີນມາຮ່ວມ ເພາະວ່າປີນີ້ການສະເຫຼີມສະຫຼອງບຸນປີໃໝ່ວັດລາວສິລິພຸດທະວາດ ກໍຖືວ່າເປັນອະລັງການສຸດໃນປີນີ້ ຊຶ່ງເຫັນໄດ້ວ່າພວກຄ້າຂາຍຈະໄດ້ມາເຊົ່າເຕັນຂາຍກໍຫຼາຍສົມຄວນ ຖ້າຈະເວົ້າກໍແມ່ນປະມານ 50-60 50 ກວ່າຮ້ານ ອ້ອມວັດ ອ້ອມວັດ ແລ້ວກໍວັດເຮົາກໍວັດໃຫຍ່ ວັດໃຫຍ່ ແລ້ວກໍດົນຕີ ກໍເຮົາຈະມີດົນຕີດັງມາເສບ ເພື່ອກ່ອມອາລົມວ່າບັນດາທ່ານທີ່ໄດ້ມາທ່ຽວໃນບຸນ ແລ້ວກະດ້ານອາຫານການກິນ ພວກບຸດກະມີທຸກຢ່າງໃນອາຫານການກິນ ທ່ານມາແລ້ວຄືຊິບໍ່ຜິດຫວັງ ອາຫານການກິນຄືຊິບໍ່ຜິດຫວັງ ເລືອກກິນໄດ້ໃນອາຫານການກິນຂອງວັດລາວສິລິພຸດທະວາດ ແລະກະນອກຈາກນັ້ນ ທ່ານກະຊິໄດ້ມາອຸ້ມຊູຊຸກຍູ້ລູກຫຼານຂອງພວກເຮົາທີ່ປະກວດນາງສັງຂານ ບັນດາທ່ານເອງກະຈະໄດ້ມາອຸ້ມຊູຊຸກຍູ້ລູກຫຼານຂອງພວກເຮົາ ກໍຖືວ່າບັນດາທ່ານທັງຫຼາຍທີ່ຈະມາຮ່ວມ ກໍເອີ້ນວ່າທ່ານໄດ້ເສຍສະຫຼະພາກສ່ວນໜຶ່ງ ທີ່ໄດ້ເຂົ້າມາຮ່ວມສະເຫຼີມສະຫຼອງວັດ ລາວສີລິພຸດທາວາດ. ສະນັ້ນກະຂໍເຊື້ອເຊີນເດີ ຜູ້ທີ່ຢູ່ໃກ້ຢູ່ໄກກໍດີ ດຽວນີ້ຫັ້ນ ພວກຈອງບຸນຫັ້ນຈາກຕ່າງລັດມາຫຼາຍລັດ ເຫັນແຕ່ປີນີ້ເພິ່ນວ່າເກືອບ 10 ກວ່າລັດທີ່ໄດ້ຈອງມາແລ້ວ ກໍໝາຍຄວາມວ່າເພິ່ນນັ້ນນະ ຍິນດີທີ່ຈະມາຮ່ວມເຮົາ. ສະນັ້ນກໍຂໍເຊື້ອເຊີນ ແລະກໍຂໍຂອບອົກຂອບໃຈເດີ ໂອເຄ ຜູ້ທີ່ຈະມາຮ່ວມພວກເຮົາ ຂໍຂອບໃຈ. ແລະ ຂ້ານ້ອຍໃນຖານະເມຍປະທານເພິ່ນເນາະ ແມ່ປະທານ ກໍຂໍແນະນຳຕົວເອງເພີ່ມເຕີມ ຫຼືວ່າຈັ່ງໃດເນາະ ແຂກທັງຫຼາຍ ທັງບ້ານໃກ້ ແລະ ບ້ານໄກ ກໍພະຍາຍາມຈື່ໂສມໜ້າຂ້ານ້ອຍໄວ້ເດີ ເພາະວ່າຂ້ານ້ອຍຈະບໍ່ສາມາດວ່າເຄືອຂ່າຍໃດ ແຕ່ຜູ້ມາອາດຈະໄດ້ຮັບຄວາມແນະນຳຈາກຄົນໃດຄົນໜຶ່ງຢູ່ແລ້ວ ລະໃຫ້ຄືວ່າເຂົ້າມາທັກທາຍຂ້ານ້ອຍໂດຍຕົງໂລດກໍໄດ້. ອັນນີ້ຫວັງວ່າພໍ່ແມ່ພີ່ນ້ອງແຂກຜູ້ທີ່ມາຮ່ວມງານໃກ້ໆເນາະ ກໍອາດຈະຮູ້ໄດ້ແລ້ວຫັ້ນນະ ເຂົ້າມາສະກິດຂ້ານ້ອຍໜ້ອຍໜຶ່ງ ລະຂ້ານ້ອຍກໍຈະທຳການໜ້າທີ່ອັນຕ້ອນຮັບ ກໍຄືແນວນັ້ນແຫຼະ ໃຫ້ຄວາມສະດວກຄືແນວນີ້ເດີ ຄົນໃດເດີ ເປັນແນວນັ້ນຫັ້ນແຫຼະ. ມື້ນີ້ລາຍການຊ່ວງຊີວິດຂອງເຮົາກໍຈະໄດ້ລາພວກທ່ານໄປພຽງເທົ່ານີ້ເນາະ. ກໍຫວັງວ່າລາຍການຂອງພວກເຮົາໃຫ້ມີປະໂຫຍດສຳລັບສັງຄົມເຮົາ ແລ້ວກໍຈະໄດ້ຮູ້ຈັກຊີວິດຂອງຫຼາຍໆທ່ານທີ່ວ່າເປັນໜ້າທີ່ສົນໃຈ ກໍເໝືອນທີ່ວ່າມາສຳພາດຄອບຄົວຍາພໍ່ຍາແມ່ດັອກເຕີນີ້ລະເນາະ. ຜູ້ບ່າວກັບພາພວກທ່ານມາເປີດໄຟໃນບ້ານເພິ່ນໃຫ້ສະຫວ່າງແຈ້ງ ໃຫ້ເຫັນຕື່ມອີກ. ເມື່ອກ່ອນກໍອາດຈະ ຖ້າວ່າຄົນຢູ່ແຖວນີ້ເນາະ ກໍຈະໄດ້ຮູ້ເປັນເຜີນໆ ແຕ່ວ່າມື້ນີ້ເຮົາພາພວກທ່ານມາເປີດໄຟບ້ານຂອງເພິ່ນ ໃຫ້ຮູ້ວ່າ ໃຫ້ຮັບຮູ້ວ່າຊີວິດຂອງເພິ່ນເປັນມາແບບໃດ. ຫຼາຍຄົນອາດຈະບໍ່ຮູ້ວ່າເພິ່ນເປັນໃຜມາຈາກໃສ ເລີ່ມຕົ້ນຈັ່ງໃດ ຈຶ່ງຄ່ອຍວ່າມາເປັນຍາພໍ່ຍາແມ່ດັອກເຕີທຸກມື້ນີ້. ເພິ່ນກໍໄດ້ເລົ່າສູ່ຟັງວ່າເພິ່ນໄດ້ສອນລູກເພິ່ນແບບໃດ, ການສັ່ງສອນລູກ, ການໃຫ້ຄວາມສຸກຂອງລູກ ຈຶ່ງມາເຖິງວັນນີ້ ແລ້ວກໍທຳການທຳງານ ເພິ່ນກໍຍັງໄດ້ຊ່ວຍສັງຄົມ ຈົນໄດ້ໃຫ້ມາຖືກເລືອກຕັ້ງມາໄດ້ເປັນປະທານອຸປະຖຳວັດ ດັ່ງທີ່ເຮົາຮູ້ກັນມາ. ກໍຂອບໃຈພໍ່ແມ່ດັອກເຕີຫຼາຍໆໃນມື້ນີ້ ເຊັ່ນກັນ ຂອບໃຈອູ່ບ່າວຫຼາຍໆ. ແລ້ວບໍ່ແມ່ນວ່າມາຫາເພິ່ນ ເພິ່ນກໍຍັງວ່າຈັ່ງໃດກໍຕ້ອງມີທ້ອງມີໄສ້ທີ່ວ່າມາຫາກັນ. ອັນນີ້ເປັນປະເພນີທີ່ວ່າຂອງຄົນລາວ ຄົນລາວທຸກຄົນມີປາກມີທ້ອງ ມັນມີສາມເວລາ ເວລາເຊົ້າຜ່ານໄປແລ້ວເນາະ ແລ້ວກໍເວລາສວຍ ແລ້ວກໍໄປຍ່ອຍອາຫານຂ້າງນອກອີກສັກພັກໜຶ່ງ ພໍມັນຍ່ອຍອາຫານໄດ້ລະ ພາກຄ່ຳ ຄັນພາກຄ່ຳ ຄັນມັນບໍ່ສະດວກໃນການເດີນທາງ ແມ່ນົກນ້ອຍຊິແຕ່ງເປັນຂອງຕ້ອນຂອງຝາກນະ ຕະຫຼອດຢູ່ແລ້ວ ອັນນີ້ ຄອບຄອບເອົາໄປຕ້ອນສາມີ ລູກ ທີ່ຖ້າຢູ່ເຮືອນ ເຂົາເຈົ້າກໍບໍ່ຖາມດອກ ເຂົາເຈົ້າຢູ່ຂອງເຂົາເຈົ້າແຫຼະ ແຕ່ວ່າແມ່ໄປໃສມາ ແມ່ໄປບ້ານແມ່ນົກນ້ອຍມາ ຫຼືວ່າເຮົາບໍ່ເຮັດຂອງກິນກໍໄດ້ ບອກລູກຄືແນວນັ້ນເດີ. ເພິ່ນກໍເຄີຍທຳໃຫ້ຢູ່ແລ້ວ ຂອງຕ້ອນຂອງຝາກເມືອແບບນັ້ນ. ເມື່ອກ່ອນບໍ່ໄດ້ມາຫາ ເພິ່ນກໍເອົາໄປໃຫ້ຮອດບ້ານວ່າຊັ້ນຊະ. ຮູ້ຈັກຮັກແພງກັນອັນດີ. ແຕ່ວ່າກໍຂອບໃຈ ເພາະວ່າເພິ່ນບີຊີຫຼາຍເດ້ ເພິ່ນຕຽມກະກຽມວ່າຈະເຮັດງານບຸນປີໃໝ່ເນາະ ເພິ່ນເປັນປະທານ ກໍຄືເພິ່ນເວົ້າແຫຼະ ມາຫາ ເຖິງວ່າຈະບໍ່ໄດ້ຢູ່ກິນນຳ ຫຼືວ່າໄດ້ຢູ່ກິນນຳ ເພິ່ນກໍຍັງຝາກໄປບ້ານອີກ. ອັນນີ້ ບໍ່ໄດ້ມາເດ້ ຍັງນ້ອງຊາຍ ສາມີເພິ່ນຢູ່ບ້ານ ຖືວ່າເປັນນ້ອງຊາຍ ຢູ່ບ້ານກໍສະເໝີກັນ ມາຫຼືບໍ່ໄດ້ມາມີຄ່າສ່ຳກັນເດີ. ອັນນີ້ແມ່ນເປັນເນື້ອແທ້ຂອງເພິ່ນເນາະ ກໍໃຫ້ພາກັນ ເພິ່ນກໍເປັນຈັ່ງຊີ້ຕະຫຼອດ ຖ້າຜູ້ໃດໄປຜູ້ໃດມາຫັ້ນນະ ເພິ່ນກໍຈະເອົາຈັ່ງຊີ້ນຳ ຝາກກັບໄປບ້ານອີກ. ອັນນີ້ເຮົາກໍໄດ້ມາພົບທັງສອງແລ້ວເນາະ ຍາພໍ່ປະທານ ຍາແມ່ປະທານຂອງວັດລາວ ອຸປະຖຳວັດ ວັດລາວສິລິພຸດທະວາດ ຊ່ວງປີ 2023 ຫາ 2025 ເນາະ ເພິ່ນໄດ້ຖືກເລືອກຕັ້ງ. ກໍຂໍເຊີນພວກທ່ານໃຫ້ສະໜັບສະໜູນຊ່ອງຂອງ Season of Life ຫຼືວ່າຊ່ວງຊີວິດ ຖ້າວ່າຢາກຈະຊົມຕໍ່ໄປ ຖ້າວ່າມີຄົນສະໜັບສະໜູນຊ່ອງນີ້ ເຮົາກໍຈະໄດ້ທຳຕໍ່ໆໄປ ຈະເອົາເກັບຂ່າວ ພະຍາຍາມຕາມທີ່ວ່າເວລາໂອກາດທີ່ວ່າ ຫຼືວ່າເຈົ້າພາບຄືມື້ນີ້ເນາະ ເພິ່ນພໍໃຈ ກໍຂໍຂອບໃຈຫຼາຍໆ ໂຊກດີປີໃໝ່ ສະບາຍດີ. ສະບາຍດີ. ໄປກ່ອນເດີ ໄປກິນເຂົ້າມາແລ້ວໄປຍ່ອຍອາຫານນັ້ນ ເຮືອນແພຈັກໜ້ອຍເນາະ ຫຼັງບ້ານລູກຊາຍ. ແຖວນີ້ ໂຕະນັ່ງຫຼິ້ນຂອງຫຼານນ້ອຍເດ້. ອັນນີ້ຢູ່ເມືອງຫຍັງ? ເມືອງ ລືມລະ ເມືອງອັນ ໂອ້ຍ ຢ່າຊະ ເມືອງປະຫຼາດ. ເມືອງວອກວໍ ບໍ່ແມ່ນບໍ? ບໍ່ ບໍ່ແມ່ນວອກວໍ. ວອກວໍ ອັນ 66 ອີ່ຫຍັງ. ຢູ່ໃກ້ກັບເລກລາວອນບໍອັນນີ້? ເອີ ກະເລກລາວອນ. ໂອ້ ເຮືອນລູກຊາຍ ດັອກເຕີແອນດີ ເພິ່ນພາກັນໄປກິນເຂົ້າມາ ແລ້ວກໍເລີຍມາຍ່ອຍອາຫານ. ເຮືອນດັອກເຕີແອນດີນີ້ ພໍ່ເພິ່ນມີວຽກໄປທາງອື່ນແລ້ວບໍ່ໄດ້ມາ. ເອີ. ໂອ້ ຝົນຕົກ. ອັນນີ້ແມ່ນບ້ານດັອກເຕີແອນດີຫຼັງບ້ານ. ຕໍ່ມາ ພາກັນມາຫຼິ້ນຫຼັງບ້ານ. ມາຫຼິ້ນຫຼັງບ້ານກັນ. ເຮືອນຫັ້ນແມ່ນຕິດກັນກັບເລກລາວອນເລີຍນີ້ເດ້ ຖະໜົນລາວອນນະມານີ້ນະ. ຄັນໄປຂ້າມຂົວໄປທາງນັ້ນເນາະ ກໍເປັນຂົວ 30 ແລ້ວຈະໄປວັດວອກວໍ. ອັນນີ້ແມ່ນເຮືອນ ມາສຸດແລ້ວຫັ້ນ ຍັງບໍ່ທັນໄດ້ປຸກເທື່ອໃດ ອັນເຮືອນທີ່ວ່າເອົາບັນຈຸເຮືອຂອງເພິ່ນຫັ້ນນະ. ມາສຸດນີ້ເພິ່ນໄດ້ລຽບຮ້ອຍແລ້ວ. ອັນນີ້ຊິຊູມໃຫ້ເບິ່ງ. ອັນນີ້ເຮົາໄດ້ລົງມາແຕ່ເຮືອນພຸ້ນລະເນາະ ຍ່າງລົງມານີ້ເດ້. ມານີ້ແມ່ນບ່ອນທີ່ວ່າມາຫຼິ້ນນ້ຳຢູ່ເລກແຫຼະ ນ້ຳກຳລັງຂຶ້ນເຕັມ. ນັ່ງຕາກອາກາດຍາມມາຫຼິ້ນນ້ຳ ຫຼິ້ນຊຸມກັນ ຜິງໄຟ ມີຄັນຮົ່ມໃຫຍ່ໆ ລູກຊາຍຊື້ມາໄວ້ ເພິ່ນຊື້ໄວ້ ໃຫຍ່ໆໆຫຼາຍ ຢາກໃຊ້ອີກຂວາໄປໃສກໍໄດ້. ອັນນັ້ນແມ່ນເຕົາໄຟບໍ? ເຕົາໄຟ. ຂ້າມມາ ຂ້າມຂົວມາທີ່ບັດນີ້. ອັນນີ້ ອັນເຮືອລູກຊາຍເພິ່ນຊື້ມາໄວ້ສູ່ຄອບຄົວຂີ່ ສູ່ພໍ່ແມ່ລູກເຕົ້າເພິ່ນໄປຂີ່ຫຼິ້ນກັນ. ອັນຢູ່ນີ້ຊ່ຳວ່າມີແມງມຸມແມງໃຍຫຍັງຢູ່ນຳນ້ຳ ມັກມີໂຕໃຫຍ່ຢູ່ ເພິ່ນກໍເລີຍເຮັດກາງໃສ່ໃຫ້ເພິ່ນ. ຣີໂມດຊ່ຳວ່າຢູ່ນຳລູກຊາຍ ກົດຣີໂມດມັນຂຶ້ນມັນລົງເອົາເອງ. ຕູ້ເຢັນຕູ້ຫຍັງກໍຢູ່ໃນຫັ້ນ. ໂອ້ ເອີ ເຮືອເພິ່ນຫັ້ນກໍມີຫ້ອງນ້ຳນ້ອຍໃສ່ນຳ. ໂອ້ ອັນນີ້ໂຕະນັ່ງຫຼິ້ນແຄມນ້ຳເລີຍເນາະ. ນັ່ງຫຼິ້ນແຄມນ້ຳ. ອັນນີ້ກິນກາເຟຍາມມື້ເຊົ້າ ເບິ່ງຕາເວັນຂຶ້ນ. ມື້ເຊົ້ານີ້ເຮົາກໍວ່າຊິມາກິນກາເຟຢູ່ນີ້ໄດ໋ເນາະ. ມັນກໍເຮົາຢູ່ສວນຜັກຫັ້ນແຫຼະເດ້. ຝົນຕົກກ່ອນວ່າຫັ້ນນະ. ເອີ ຄັນອາກາດຮ້ອນແດ່ ຕື່ນຂຶ້ນມາ ມານັ່ງຢູ່ນີ້ເບິ່ງຕາເວັນຂຶ້ນເລີຍ. ໂອ້ ແລ້ວກໍກິນກາເຟ ນັ່ງຊົມຕາເວັນຊິຂຶ້ນ. ອັນນີ້ຍາມເຮົານັ່ງຫຼິ້ນ ຂີ່ໂອນຊາຫຼິ້ນເນາະ ກໍໂຣແມນຕິກໜ້ອຍໜຶ່ງເດ້ ຜົວເມຍນັ່ງລະຊິດເວັດຢູ່ຫັ້ນ ສາມຄັນເວັດຢູ່ຫັ້ນ. ຕັ້ງໃສ່ຫັ້ນເລີຍໂລດ. ມັນມີຄັນມັນໃສ່ຫັ້ນເດ້. ບໍ່ຕ້ອງໄດ້ຈັບ. ບໍ່ ບໍ່ໄດ້ຈັບ. ອັນສອງຄັນໜຶ່ງຢູ່ຫັ້ນ ສາມຄັນໜຶ່ງຢູ່ນີ້. ສ່ວນທີ່ການໃສ່ເວັດ ຈະວ່າມີວາຍກໍເຢັນຈິບກັນໄປຊະກ່ອນ. ເອີ ນັ່ງກິນວາຍກິນເບຍກັນໄປ ແລ້ວມັນຕຶກຕັກ ປາກິນເວັດ ມັນດີ້ນຫັ້ນນະ. ສາຍເອັນດີ້ນ ແລ້ວກໍດຶງຂຶ້ນ ມາເບິ່ງຈັ່ງຊີ້ຫັ້ນນະ. ຄືວ່າເຫັນອັນ ຈັ່ງຊີ້ ມື້ນັ້ນຫັ້ນເອົາລົງວ່າເຫັນປາດຸກເນາະ ຫຼາຍໆ ປາຫຍັງ? ປາກົດ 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 ຫຼາຍໆໂຕຫັ້ນນະ. ອັນເພິ່ນມາຕຶກຢູ່ນີ້ແມ່ນບໍ່? ເອີ ຢູ່ນີ້ ຢູ່ນີ້ແຫຼະ. ໂອ້ ຕຶກຢູ່ນີ້. ແລ້ວບັດນີ້ອັນ ດົນປານໃດຫັ້ນຈຶ່ງຄ່ອຍໄດ້ຫຼາຍສ່ຳນັ້ນຫັ້ນ? ມື້ນັ້ນເຫັນຫຼາຍໂຕ. ເອີ ຖ້າຊິເວົ້ານຳການໃສ່ເບັດເນາະ ກະຊິມາດຕະຖານທຸກມື້ກໍບໍ່ໄດ້. ຄັນບາງມື້ມັນຂຶ້ນ ປາຂຶ້ນປາຊຸມກັນ ຊົ່ວໂມງໜຶ່ງໄດ້ 10 ກວ່າໂຕ. ໂອ້ ທີ່ຄົວຢູ່ມື້ນັ້ນ. ເອີ ໂອ້ ອັນ ໂຕກໍບໍ່ແມ່ນວ່າຊ່ຽວຊານຄົວມາແຕ່ເກົ່ານະ ບໍ່ຄ່ອຍໄດ້ເຮັດນຳອັນໝູ່ນີ້. ຈຳເປັນ ຄັນເອົາໄປເຂົ້າຟີເຊີແລ້ວມັນມີຍ່ຽງມີຫຍັງປົນເມືອງລະງາງພາໃຫ້ຂັບ ກໍເລີຍວ່າເອົາອອກມາແລ້ວຕັ້ງມາທຳຄວາມສະອາດ. ອັນແທ້ລະປາ ອັນທຳມະດານ້ຳເລກເນາະ ມັນສີດຳ. ໂອ້ ມັນດຳ ມັນກໍດຳບໍ່ໄດ້ເດ້ຫັ້ນ ໄປບັງຄັບ ໂອ້ ໂທໄປເຂົາເຈົ້າວ່າ ຕາຍ ເຈົ້າມີແນວບັງຄັບໄດ້ໝົດທຸກສິ່ງທຸກຢ່າງ ແທ້ໆວ່າ ປາຂ້ອຍຕັ້ງຮູ້ດີ ປານ້ຳເລກ ນ້ຳໃບໄມ້ ມັນດຳ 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 ແລ້ວກໍເຮັດໃຫ້ມັນຂາວ ອອນຊອນໄດ້ປານນີ້. ໂອ້ ຄົນສະອອນ ສະອອນວ່າປາດຳກໍບໍ່ໄດ້ ເປັນປາຂາວຢູ່ນຳລາວ. ມາຕຶກປານີ້ ອັນແບບວ່າ ອັນຄືໄດ້ຍິນວ່າບໍ່ໄດ້ມີລາຍເຊັນກໍໄດ້ບໍ່? ຕາມທຳມະດາຕ້ອງມີລາຍເຊັນບໍ່ແມ່ນບໍ່? ອັນນີ້ສະຖານະວ່າເຮືອນນີ້ເປັນຂອງລິນ. ໂອ້ ເປັນຂອງລິນ ເປັນບ້ານດິນຕິດເຫຼັກ ມັນມີຄວາມທີ່ວ່າສຳຄັນແບບນີ້ວ່າຕ້ອງການເຮືອນ ເຮົາຈະຕຶກຢູ່ນີ້ບໍ່ໄດ້ຈຳເປັນວ່າມາມີລາຍເຊັນ. ເອີ ບໍ່ໄດ້ກ່ຽວ ເພາະວ່າເຮືອນ ແລ້ວກໍທີ່ດິນອອກຈາກເຮືອນມາເຖິງນີ້ແມ່ນຂອງຕົວເອງ. ໂອ້ ເປັນບ່ອນທີ່ຫຼິ້ນ ເປັນໝ່ອງພັກຜ່ອນຂອງເຮືອນ ຫຼືຂອງເຮືອນ. ເຮົາຊິເອົາຈັກໂຕກໍໄດ້ ບໍ່ມີກຳນົດເລື່ອງປານີ້ ບໍ່ມີກຳນົດ. ເອີ ເອົາແຕ່ເຕັມທີ່ວ່າຊຸມຄົນກໍຂີ້ຄ້ານ. ບໍ່ຄ່ອຍຕຶກເທົ່າໃດ ຄັນວ່າຢາກມ່ວນຢາກກິນກໍມາຕຶກຫຼິ້ນຕຶກມ່ວນກັນຫັ້ນນະ. ອັນນັ້ນຫັ້ນແມ່ນຂົວ 30 ບໍ່? ຂົວໄຮເວ 30 ບໍ່? ຢູ່ໃກ້ໆ ຢູ່ຫັ້ນນະ. ແມ່ນ ຂົວໄຮເວ 30. ແປວ່າຄັນອອກໄປທາງເບື້ອງຊ້າຍມືນີ້ເນາະ ມັນຈະໄປເປັນ ໄປວັດແມ່ນບໍ່? ກະອັນລອດກ້ອງຂົວນີ້ໄປແລ້ວກະເປັນວັດ ກະແບບວ່າອັນ ມີໂຮເທວໃຫຍ່ຫຍັງຢູ່ຫັ້ນນະ ຢູ່ແປະວັດຫັ້ນນະ ຢູ່ຫັ້ນໂລດແມ່ນບໍ່? ເອີ ມີໂຮເທວໃຫຍ່ໄປ ຫັ້ນ ຫັ້ນນັ້ນແມ່ນໂຮເທວ ຊູມໃຫ້ເບິ່ງເນາະ ຢູ່ຫັ້ນ ຫັ້ນເດ້ ຂົວໄຮເວ 30 ອັນນີ້ໂຮງແຮມ Hilton Hotel ຄືຊິແມ່ນ Hilton ເນາະ. ແມ່ນລະ ກາຍນັ້ນໄປແລ້ວກະຈະເປັນເຂົ້າໄປທາງວັດແມ່ນບໍ່? ແມ່ນ. ໂອ້ ໂອເຄ ຂອບໃຈຍາແມ່ດັອກເຕີທີ່ວ່າພາມາເບິ່ງບ້ານລູກຊາຍ ເພິ່ນກະວ່າຊິພາກັນມື້ວາງແຜນຫັ້ນແຫຼະ ຫາກມື້ເຊົ້ານີ້ ນັ່ງຫຼິ້ນຢູ່ຈັ່ງຊີ້ແຫຼະ ກິນກາເຟນຳ ກິນນຳກັນໄປນຳ ຝົນຕົກຮຳ ກໍເລີຍພາກັນໄປກິນເຂົ້າກ່ອນເນາະ. ເປັນບັນຍາກາດໜຶ່ງທີ່ວ່າ ຊີດເບັດແບບໂຣແມນຕິກໜ້ອຍໜຶ່ງຊະໄປເນາະ. ເອີ ນັ່ງຂີ່ໂຮນຊາ ຊີດກິນເບຍກິນເຫຼົ້າ ນັ່ງຄຸຍກັນຊີດ ອັນສາມຄັນຢູ່ນີ້ ສອງຄັນຢູ່ຫັ້ນ. ເປັນຕາຢູ່ ເປັນຕາຢູ່ ເຫັນເພິ່ນຂີ່ເຮືອວັນ 2-3 ວັນມາກ່ອນຫັ້ນເນາະ. ເອີ ວັນມາເບິ່ງເດືອນເບິ່ງດາວຊື່ໆຫັ້ນນະ. ໂອ້ ແມ່ນແລ້ວ ມື້ວັນຈັນ. ເອີ ອາຮະ ລູກຊາຍພາລູກພາພໍ່ແມ່ຂີ່ເລາະຫຼິ້ນ ເປັນຕາຢູ່ ໂອ້ ເປັນຕາຢູ່ ອາກາດດີຫຼາຍ ເພື່ອນບ້ານກັນກະດີດີ. ບ້ານນີ້ດິນນີ້ເປັນຂອງ ອັນ ຂອງເຂົາເຈົ້າໝົດໄດ໋ນີ້ ເປັນຂອງດັອກເຕີແອນດີ້ໝົດ. ອາຮະ ເພາະວ່າມີ ອັນ ມານອນເຕັນເບາະ ເຮັດ ອັນ ກິດຈະກຳຫຍັງກໍໄດ້ຫັ້ນນະ. ເຂົາເຈົ້າມາຕົວະ. ໂອ້ ແມ່ນຫວາ? ສາມສີ່ເຕັນ. ໂອ້ ມານອນແລ້ວກໍສຸມໄຟຝີງຢູ່ນີ້ ຈັ່ງຊີ້ນະ. ມານອນເຕັນ ບໍ່ໄດ້ອັນເປື້ອນ ຄືວ່າຢູ່ອັນແນວອັນປ່າແນວດົງອັນນ້ຳເລັກນີ້ກໍໄດ້. ເຂົາເຈົ້າມີແນວ ອາຮະ ກັນໄວ້ບໍ່ໃຫ້ຂີ້ດິນມັນເລື່ອມັນເກືອນຫັ້ນນະ. ອັນນີ້ແມ່ນອັນ ຢູ່ໃນສະເປກເຮືອຈອດ ເພິ່ນໄປຊື້ນີ້ມາເຮັດຂົວ ເຮັດສາມແຜ່ນ ຊື້ສາມແຜ່ນນີ້ 600. ໂອ້ ເພື່ອບໍ່ໄດ້ໃຫ້ການເຮັດທຸກເລື່ອງໃຫ້ມັນນັ້ນ ໃຫ້ມັນເພີເຟັກກັບການຊິເຂົ້າເຮືອຫັ້ນນະ. ເອີ ອັນນີ້ແມ່ນຖືກຕາມແບບໂໝດຂອງເຂົາເຈົ້າທີ່ວ່າເຮັດຫັ້ນນະ ຖືກການເຊບຕີ້ ແລ້ວກໍຫຼາຍສິ່ງສະດວກສະບາຍ ຫຼາຍສິ່ງຫຼາຍຢ່າງເນາະ ມີບ່ອນນັ່ງໃຫ້ຫຼິ້ນພ້ອມ. ໂອ້ ໂອເຄ ຂອບໃຈແມ່ເພິ່ນທີ່ພາມາທ່ຽວມາເບິ່ງເຮືອ. ຫວັງວ່າຊັມເມີທາມຊິໄດ້ມາຫຼິ້ນໃໝ່ ຊິໄດ້ມາເກັບກຳ. ເອົາໄວ້ເທື່ອໜ້າເດີ ທີ່ເຄີຍວ່າຢາກມາຂີ່ເຮືອຫຼິ້ນກັນ ຝົນຕົກເນາະ. ອາຮະ ອາກາດດີກວ່ານີ້ກ່ອນເນາະ. ໂອເຄ ມາເປັນຄອບເປັນຄົວເດີ ຂອບໃຈ ພາຄອບຄົວມາ ຂອບໃຈຫຼາຍໆທີ່ເຊື້ອເຊີນ. ເອົາໄວ້ໂອກາດໜ້າໂອກາດດີເນາະ ຈຶ່ງຄ່ອຍມາໃໝ່. ຂອບໃຈຫຼາຍ. ໂອເຄ ບາຍ. ບາຍ. ອັນນີ້ເນາະ ເພິ່ນພາກັນຂີ່ລົດມາ ຫວ່າງໜຶ່ງຫັ້ນໄປກິນເຂົ້າມາ ແລ້ວກໍມາແວ່ບ້ານດັອກເຕີແອນດີ້. ດຽວນີ້ຫັ້ນມາອອບຟິດ ແມ່ເພິ່ນພາມາ ກໍບໍ່ໄກຈາກບ້ານເພິ່ນປານໃດ ທາງຊິໄປວັດບລັອກວໍແຫຼະນີ້. ເຂົ້າໄປກໍເປັນຈັ່ງຊີ້ ນີ້ເດ້. ເພິ່ນກໍວ່າເພິ່ນກໍມາລ້າງແຂ້ວຕະຫຼອດ ລູກພາມາ. ນີ້ລະ ດັອກເຕີແອນດີ້ ກໍມີຄົນຊ່ວຍນີ້ເດ້ ລູກຊາຍເພິ່ນຈົບ ກໍມີບອກໄວ້ ອັນນີ້ຄົນຊ່ວຍເນາະ ແລ້ວກໍຄົນຊ່ວຍ ຄົນຊ່ວຍ ດັອກເຕີແອນດີ້ບໍ່ສູ້ໄດ້ມາງານດອກ ທີໜຶ່ງມື້ດຽວເນາະ. ນີ້ເປັນຄົນງານ ເຮົາກໍພະຍາຍາມຊິບໍ່ຖ່າຍເອົາຄົນງານ ເພາະວ່າເຮົາບໍ່ໄດ້ຮັບອະນຸຍາດຈາກເຂົາເຈົ້າຫັ້ນນະ. ນັ່ງລໍປົວແຂ້ວ ນັ່ງລໍປົວແຂ້ວ. ເຂົ້າໄປເບິ່ງຂ້າງໃນໜ້ອຍໜຶ່ງເນາະ ເນາະ ເຮົາ Are you the member? Yes, I'm the mom. I just come visit with my friend. Oh, okay. ເຮົາໄປເບິ່ງຜູ້ດຽວ ເຮົາຈະບໍ່ຖ່າຍເອົາຄົນໄຂ້ເພິ່ນ ເພາະວ່າກົດລະບຽບເຮົາບໍ່ໄດ້ອັນນັ້ນ ເຮົາບໍ່ໄດ້ຮັບອະນຸຍາດ ມັນຈະຜິດກົດຂອງເຂົາເຈົ້າ. ຂອງອາທິດນະ ມັນມີຫຼາຍຫ້ອງ ກໍເປັນຫຼາກຫຼາຍນີ້ແຫຼະ ຈັ່ງຊີ້ນີ້ແຫຼະ. ແລກຫົກ ບັດນີ້ມັນບໍ່ພໍລະ ສ້າງຂຶ້ນອີກສອງ. ເອົາບ່ອນຫັ້ນບ່ອນນີ້ຂຶ້ນອີກສອງ ເປັນແປດຫ້ອງ. ແປດຫ້ອງເນາະ ກໍມີຄົບໝົດນີ້ເດ້ ເຄື່ອງເອັກສະເຣ ວ່າເປັນຈັ່ງໃດຫັ້ນນະ ກໍມີໝໍຊ່ວຍຫຼາຍຄົນຢູ່ໃດ໋. ອັນນີ້ແມ່ນຫ້ອງເຂົາເຈົ້າ ຄົນງານເຂົາເຈົ້າກໍເຕັມຢູ່ຫັ້ນແຫຼະເນາະ. ເຮົາຈະບໍ່ໄປເອົາໜ້າຕາຄົນງານ ແລ້ວກໍຄົນໄຂ້ຂອງເຂົາເຈົ້າຫັ້ນນະ. ນີ້ແມ່ນບ່ອນເພິ່ນຈັດທຳ. ອັນນີ້ນີ້ແມ່ນຫ້ອງເບິ່ງເອັກສະເຣບໍ ຫຼືວ່າຫ້ອງແມ່ນຫຍັງເນາະ? ອັນນີ້ທາງຫຼັງ. ແຕ່ກີ້ອອບຟິດອັນລູກຊາຍ ໄດ້ເພີ່ມຂຶ້ນອີກຫ້ອງໜຶ່ງ. ໂອ້ ແລ້ວເພິ່ນໄດ້ຍ້າຍໄປຢູ່ຫັ້ນ. ເຄື່ອງເບິ່ງເພິ່ນເຕັມໝົດ. ເພິ່ນດັດແປງໃໝ່ ມາປີກ່ອນຫັ້ນກະແບບໜຶ່ງອີກ. ຫ້ອງເບຣກມີໃຫ້ກວ້າງຂວາງ ກວ້າງຂວາງໃນຫ້ອງເບຣກຫັ້ນເດ້ ເຄື່ອງເຕັມ ເພິ່ນກະເບິ່ງ. ນີ້ກະເຮົາກະຊິອອກ. ໂອ້ ອັນນີ້ອອກຫຼັງບ້ານ ອອກມາ ບໍ່ ອອກໜ້າບ້ານຄືເກົ່າ. ໂອ້ ອອກໜ້າບ້ານຄືເກົ່າ. ເຮົາກະອັດໄວ້ເທົ່ານີ້ກ່ອນ.